ເຊີນຕິດຕາມຮັບຟັງລາຍການ ສະຕິມາປັນຍາເກີດ. ຈິດຕັງ ທັນຕັງ ສຸຂາວະຫັງ ຈິດທີ່ຝຶກດີແລ້ວນຳສຸກມາໃຫ້. ກະຂໍນອບນ້ອມຕໍ່ຄຸນພະສີລັດຕະນະໄຕ ຄືຄຸນພະພຸດ ພະທຳ ພະສົງ ອັນເປັນທີ່ເພິ່ງອັນສັກສິດສູງສຸດຂອງຊາວພຸດເຮົາທັງຫຼາຍ. ຂໍນ້ອມລະນຶກເຖິງຄຸນພໍ່ແມ່ຄູບາອາຈານ ແລະ ນັກປາດບັນດິດທັງຫຼາຍ. ຂໍຈະເລີນສຸກຈະເລີນພອນ ອອກຕົນຍາດໂຍມ ຜູ້ກຳລັງຮັບຟັງລາຍການສະຕິມາປັນຍາເກີດ ຢູ່ໃນຂະນະນີ້. ມື້ນີ້ກໍໄດ້ມາພົບພໍ້ ມາພົບປະກັບອອກຕົນຍາດໂຍມ ເປັນມື້ຂຶ້ນ 14 ຄ່ຳ ເດືອນ 10 ປີ ພ.ສ. 2556 ກົງກັບວັນທີ 18 ກັນຍາ 2013. ມື້ນີ້ກໍຈະໄດ້ນຳເອົາຫົວຂໍ້ແຫ່ງທຳ ຫຼືວ່າທຳທີ່ເປັນຄຳສັ່ງສອນຂອງອົງພະສຳມາສຳພຸດທະເຈົ້າ ມາຝາກອອກຕົນຍາດໂຍມເນາະ ຫຼືວ່າມາຊວນອອກຕົນຍາດໂຍມໄດ້ພິຈາລະນາ ໄດ້ຟັງ ໄດ້ພິຈາລະນານຳກັນເນາະ. ມື້ນີ້ກໍຊິໄດ້ຂໍພະອາຈານກິ່ງແກ້ວເນາະ ສັນຕິໂກ ໃຫ້ນິມົນເນາະ ນິມົນເຂົ້າສູ່ລາຍການ. ຕໍ່ໄປກະເປັນການຕັ້ງຈິດຕັ້ງໃຈຟັງທຳ. ກ່ອນອື່ນຂ້ານ້ອຍຂໍນ້ອມຄຸນພະສີລັດຕະນະໄຕ ມີພະພຸດ ພະທຳ ພະສົງ ຂໍນ້ອມລະນຶກເຖິງທ່ານພະອາຈານທຸກອາດທຸກອົງ ແລະກະນັບຖືຮັກແພງມາຍັງເພື່ອນສະຫາມິກະທຳທັງຫຼາຍ ທີ່ກຳລັງຕິດຕາມຮັບຟັງລາຍການວິທະຍຸຢູ່ໃນຂະນະນີ້. ຂ້ານ້ອຍເອງກະໄດ້ມາຮັບໜ້າທີ່ເນາະ ຕາມນັດໝາຍ. ດັ່ງນັ້ນ ຂ້ານ້ອຍເອງກະຊິໄດ້ວ່າທຳມະນະ ກ່ຽວກັບອານາປານະສະຕິນະ ຫຼືວ່າອານາປານະສະຕິນີ້ສາມາດລະບາບອະກຸສົນລະທຳທັງຫຼາຍນະ ສາມາດລະບາບທຸກທິດທາງ ເພິ່ນວ່ານະ. ເພາະວ່າເປັນຫຍັງພວກເຮົາຈຶ່ງໃຊ້ສູດນີ້? ເພາະພະພຸດທະອົງເພິ່ນຕັດຫຼາຍທີ່ສຸດເລີຍເນາະ ກ່ຽວກັບອານາປານະສະຕິ. ແຕ່ກ່ອນເຮົາຊິໄດ້ຍິນໄດ້ຟັງມາວ່າ ມີແຕ່ເລື່ອງການທຳບຸນເນາະ ທຳບຸນທຳກຸສົນ ໃສ່ບາດໃສ່ຫຍັງຕ່າງໆໄປ ແຕ່ວ່າເຮົາກໍບໍ່ໄດ້ຟັງເທື່ອ ກ່ຽວກັບອານາປານະສະຕິບາງເທື່ອເນາະ ເຮົາບໍ່ທັນເຂົ້າໃຈທາງດ້ານປະພຶດປະຕິບັດໃຫ້ຕົນເອງອອກຈາກທຸກນະ. ເພາະວ່າຖ້າເຮົາຂາດອານາປານະສະຕິແລ້ວ ຄວາມທຸກຂອງເຮົາກະຄ້າງຄາຢູ່ໃນໃຈຕະຫຼອດນະ. ດັ່ງນັ້ນເຮົາມາຮູ້ເລີຍວ່າ ອານາປານະສະຕິນີ້ ບຸກຄົນໃດນະ ຈະເລີນແລ້ວ ຫຼືກະທຳໃຫ້ຫຼາຍທີ່ສຸດແຫຼະນະ ຄືນັ່ງສະມາທິເບິ່ງລົມຫາຍໃຈເຂົ້າໃຈອອກນັ້ນ ພະພຸດທະອົງເພິ່ນວ່າມີຜົນໃຫຍ່ນະ ແລະມີອານິສົງໃຫຍ່. ກໍອານາປານະສະຕິສະມາທິ ອັນບຸກຄົນຈະເລີນແລ້ວ ກະທຳໃຫ້ແລ້ວ ເພິ່ນວ່ານະ ເປັນຢ່າງໃດ? ອັນນີ້ຄືພະອານົນຖາມເພິ່ນນະ. ພະພຸດທະອົງວ່າ ພະອານົນເອີຍ ເພິ່ນວ່າ ໃນກໍລະນີພິກ ອັນນັ້ນ ຫຼືວ່າຊາວພຸດເຮົາທັງຫຼາຍນະ ນັ່ງສະມາທິແລ້ວກໍດີ ຫຼືນັ່ງຄູ່ຂາມາໂດຍຮອບແລ້ວກໍດີນະ ຫຼືຊິຕັ້ງກາຍໃຫ້ຊື່ຕົງແລ້ວກໍດີ ຫຼືຊິດຳລົງສະຕິສະເພາະໜ້າກໍດີນະ ພຽງແຕ່ວ່າໃຫ້ເຮົາຮູ້ສະຕິຂອງເຮົາ ໃຫ້ຮູ້ວ່າເຮົາຫາຍໃຈເຂົ້າ ກໍໃຫ້ຮູ້ວ່າເຮົາຫາຍໃຈເຂົ້າ ມີສະຕິ ຫາຍໃຈອອກກໍໃຫ້ຮູ້ວ່າເຮົາຫາຍໃຈອອກ. ອັນນີ້ມີຜົນໃຫຍ່ເນາະ. ເມື່ອເຮົາຫາຍໃຈເຂົ້າຍາວ ເພິ່ນວ່າ ກໍໃຫ້ຮູ້ວ່າເຮົາຫາຍໃຈເຂົ້າຍາວ. ເມື່ອເຮົາຫາຍໃຈອອກຍາວ ກໍໃຫ້ຮູ້ຊັດວ່າເຮົາຫາຍໃຈອອກຍາວ. ເມື່ອຫາຍໃຈເຂົ້າສັ້ນ ກໍໃຫ້ຮູ້ຕົວທົ່ວເຖິງວ່າເຮົາຫາຍໃຈເຂົ້າສັ້ນ. ເມື່ອຫາຍໃຈອອກສັ້ນ ກໍໃຫ້ຮູ້ຕົວທົ່ວເຖິງວ່າເຮົາຫາຍໃຈອອກສັ້ນ. ອັນນີ້ຄືພະພຸດທະອົງເພິ່ນຕັດໄວ້. ເພິ່ນວ່າອານາປານະສະຕິ ອານາປານະສະຕິສະມາທິ ອັນບຸກຄົນຈະເລີນແລ້ວ ກະທຳຢູ່ຢ່າງນີ້ແລ້ວ ສະແດງວ່າມີຜົນໃຫຍ່ນະ ບໍ່ຈຳເປັນຕ້ອງຊິໄປເສຍເງິນເສຍທອງມາກມາຍກ່າຍກອງດອກ ການທຳບຸນທຳກຸສົນນັ້ນ. ພຽງແຕ່ວ່າເຮົາຮູ້ລົມຫາຍໃຈເຂົ້າຫາຍໃຈອອກ ພຽງເທົ່ານີ້ເຮົາກໍສາມາດລະບາບອະກຸສົນລະທຳທີ່ມີຢູ່ໃນຈິດໃນໃຈຂອງເຮົາໄດ້ແລ້ວນະ ບໍ່ຈຳເປັນຊິເສຍເງິນເສຍທອງມາກມາຍກ່າຍກອງ. ແຕ່ວ່າຊາວພຸດເຮົາເຂົ້າໃຈຜິດສະໄໝດຽວນີ້ ຄືວ່າທຳບຸນທຳກຸສົນນັ້ນ ພຽງແຕ່ເສຍເງິນທອງມາກມາຍກ່າຍກອງ ຈັ່ງຊິໄດ້ບຸນໄດ້ກຸສົນ. ແຕ່ພຸດທະເຈົ້າເພິ່ນຕັດ ເພິ່ນຕັດວ່າຈັ່ງໃດກັບຊາວພຸດເຮົາເນາະ? ການທຳບຸນນີ້ກໍຄືເບິ່ງລົມຫາຍໃຈນີ້ ໂອ້ ຕອນມັນມີຄວາມໂກດໂລບຫຼົງບໍ່ຕ່າງໆນະ ຖ້າມີຄວາມໂກດໂລບຫຼົງຕ່າງໆນີ້ ຖິ້ມໃຫ້ໄວທີ່ສຸດເລີຍ ເພິ່ນບອກວ່າ. ດັ່ງນັ້ນ ຈຶ່ງວ່າສຳຄັນທີ່ສຸດເນາະ ການຈະເລີນອານາປານະສະຕິນີ້ນະ ຖ້າບຸກຄົນໃດເຮັດເປັນປະຈຳນະ ເບິ່ງລົມຫາຍໃຈ ແມ່ນແຕ່ຊິເຮັດວຽກໜ້າທີ່ການງານຕ່າງໆກໍຕາມ ທຳງານຢູ່ ເຮົາກໍມີສະຕິຕອນທຳງານນັ້ນນະ ເບິ່ງລົມຫາຍໃຈ. ເພິ່ນວ່າລົມຫາຍໃຈຂອງເຮົານີ້ສຳຄັນທີ່ສຸດນະ ສຳຄັນທີ່ສຸດ ມັນຊິສາມາດລະບາບໄດ້. ບາງຄົນກໍຖາມວ່າ ໂອ້ ອາຈານວ່າ ໃນເມື່ອຜູ້ຂ້າທຳບາບມາມາກມາຍກ່າຍກອງແລ້ວ ເຮົາຊິເຮັດຢ່າງໃດຈຶ່ງຊິໃຫ້ບາບໂຕນັ້ນຫັ້ນ ມັນຫາຍຈາກຈິດຈາກໃຈຂອງເຮົາທັນທີນັ້ນ? ພະພຸດທະອົງເພິ່ນວ່າມີຢ່າງດຽວ ຄືຈະເລີນອານາປານະສະຕິນີ້ແຫຼະ. ເປັນພາສາບາລີວ່າອານາປານະສະຕິ ແປວ່າລົມຫາຍໃຈ. ລົມຫາຍໃຈນີ້ສຳຄັນທີ່ສຸດທາງພະພຸດທະສາສະໜາຂອງເຮົາ. ອັນນີ້ເພິ່ນເຫັນຄວາມສຳຄັນ. ບັດນີ້ເພິ່ນກໍຕັດຕໍ່ໄປອີກກັບພະອານົນພຸ້ນນະ ພະອານົນເອີຍ ສະໄໝໃດນະ ມີຄາລະວາດ ຫຼືອອກຕົນຍາດໂຍມຊາວພຸດທະບໍລິສັດເຮົາທັງຫຼາຍ ຫຼືຈະເປັນສາສະໜາອື່ນກໍຕາມນະ ຖ້າຮູ້ວ່າເຮົາຫາຍໃຈເຂົ້າຍາວນີ້ ເມື່ອຫາຍໃຈອອກຍາວ ກໍໃຫ້ຮູ້ວ່າເຮົາຫາຍໃຈອອກຍາວ. ເມື່ອຫາຍໃຈເຂົ້າສັ້ນ ກໍໃຫ້ຮູ້ວ່າເຮົາຫາຍໃຈເຂົ້າສັ້ນ. ເມື່ອຫາຍໃຈອອກສັ້ນ ກໍໃຫ້ຮູ້ວ່າເຮົາຫາຍໃຈອອກສັ້ນ. ຍ່ອມທຳການສຶກສາວ່າ ເຮົາເປັນຜູ້ຮູ້ພ້ອມສະເພາະຊຶ່ງກາຍທັງປວງ ເພິ່ນວ່າ. ຫາຍໃຈເຂົ້າວ່າ ເຮົາເປັນຜູ້ຮູ້ພ້ອມສະເພາະສິ່ງກາຍທັງປວງ. ຫາຍໃຈອອກ ອັນນີ້ຟັງໃຫ້ດີເນາະ. ຖ້າເຮົາບໍ່ຟັງດີໆ ເຮົາຊິບໍ່ເຂົ້າໃຈຄຳສອນຂອງເພິ່ນນີ້ ເພາະວ່າເລິກເຊິ່ງທີ່ສຸດແຫຼະ ບໍ່ມີໃຜຊິຕັດໄດ້ແບບນີ້ ນອກຈາກພະສາສະດາຂອງເຮົາ. ດັ່ງນັ້ນເຮົາຕ້ອງເຊື່ອຟັງຄຳພະສາສະດາສອນ ນີ້ ເຮົາຕ້ອງເຊື່ອຟັງ ເພາະວ່າສາສະດາຂອງເຮົານີ້ ເພິ່ນຕັດມາຢ່າງໃດ ກໍຕ້ອງເປັນຢ່າງນັ້ນແຫຼະນະ ບໍ່ຜິດພາດແນ່ນອນ ຄຳສອນພະສາສະດາເຮົາ. ແຕ່ວ່າສາວົກທັງຫຼາຍຍັງມີຂໍ້ຜິດພາດຢູ່ ຄູບາອາຈານເຮົາເນາະ ທີ່ບວດເຂົ້າມາໃນທາງພະພຸດທະສາສະໜາແຫຼະ ມັນກໍຍັງມີຜິດໆຖືກໆຢູ່ຢ່າງນັ້ນ. ແຕ່ວ່າຄຳສອນຂອງພະພຸດທະເຈົ້າ ທີ່ເພິ່ນຕັດໄວ້ດີແລ້ວ ຕັດໄວ້ຊອບແລ້ວ ເຮົາຕ້ອງປະພຶດປະຕິບັດຕາມນັ້ນ. ຖ້າບຸກຄົນໃດຕ້ອງການບຸນຈິງໆ ຢາກທຳບຸນຈິງໆ ຢາກຫຼຸດພົ້ນຈິງໆ ຈາກວັດຕະສົງສານນີ້ນະ ເຮົາກໍຍອມເຊື່ອຟັງເດ້ ຍອມເຊື່ອຟັງໂດຍເດັດຂາດເລີຍແຫຼະ ໂຕນີ້ເນາະ. ທາງພະພຸດທະສາສະໜາເພິ່ນກໍບອກຢູ່ເຊື່ອ ມີສອງຢ່າງ. ຢ່າງທີໜຶ່ງ ບຸກຄົນທີ່ເຊື່ອແບບບໍ່ມີເຫດຜົນ ເຊື່ອແບບໄຮ້ສາລະ ອັນນີ້ກະບໍ່ມີປະໂຫຍດຫຍັງເກີດຂຶ້ນແກ່ຊີວິດນະ. ຖ້າບຸກຄົນໃດເຊື່ອຢ່າງມີເຫດຜົນ ຢ່າງມີເຫດມີຜົນ ຄືທາງພະພຸດທະສາສະໜາຂອງເຮົານີ້ ເຊື່ອໂດຍເຫດໂດຍຜົນນະ ຄືເພິ່ນຕັດໄປນີ້ ເປັນອາກາລິໂກນະ ຄວນນ້ອມເຂົ້າມາສູ່ຈິດສູ່ໃຈ ເປັນສັນທິດຖິໂກນະ ຄວນໄປເບິ່ງເຖີດ ທຳຂອງເພິ່ນຕັດໄວ້ດີແລ້ວ. ພວກເຮົາຊາວລາວຊາວພຸດທັງຫຼາຍ ຄວນເຂົ້າໄປສຶກສາເຖີດ ຄວນເຂົ້າໄປພິສູດ ພິຈາລະນາດ້ວຍຕົນເອງເຖີດ. ອັນນີ້ທາງພະພຸດທະສາສະໜາຂອງເຮົາ ເພິ່ນສອນໃຫ້ເຮົາເຊື່ອດ້ວຍເຫດດ້ວຍຜົນ. ໃນເມື່ອເຊື່ອແລ້ວ ເຮົາກໍຕ້ອງເຂົ້າໄປພິສູດອີກເດ້ ເຂົ້າໄປພິສູດອີກດ້ວຍນະ. ສົມມຸດຢ່າງວ່າເພິ່ນຕັດເລື່ອງອານາປານະສະຕິນີ້ ຖ້າເຮົາໄປຈະເລີນເບິ່ງ ພະພຸດທະອົງເພິ່ນພະຍາກອນໃຫ້ ສູງສຸດເພິ່ນວ່າ ຖ້າທຳເລື້ອຍໆໄປນີ້ປະມານ 7 ປີ ສາມາດທະລຸເນາະ ສາມາດທະລຸໄດ້ ດ້ວຍກິເລດຕັນຫາຕ່າງໆ ສາມາດທະລຸອອກໄດ້ນະ. ສິ່ງທີ່ເຮົາມີກິເລດຕັນຫາຫຼາຍ ຄວາມໂກດໂລບຫຼົງ ສິ່ງຊີວິດຂອງເຮົາມັນເປັນໄປດ້ວຍຄວາມທຸກ ເປັນໄປດ້ວຍຄວາມສັບສົນທັງຫຼາຍນັ້ນ ຖ້າເຮົາມາຈະເລີນອານາປານະສະຕິນີ້ ເຮົາຊິຮູ້ສຶກຕົນເອງວ່າເຮົານີ້ສະບາຍຂຶ້ນມາ ຈິດໃຈຂອງເຮົາ. ໃນເມື່ອຈິດໃຈບໍລິສຸດ ວາຈາ ກາຍ ວາຈາ ໃຈກໍບໍລິສຸດ ນັ້ນ ມັນເປັນຈັ່ງຊັ້ນໃດ໋ນະ. ໃນເມື່ອບໍລິສຸດນັ້ນແຫຼະ ສະແດງວ່າມັນສາມາດທຳລາຍບາບອອກໄປໄດ້ນະ ມັນສາມາດທຳລາຍບາບອອກໄປໄດ້ນະ. ດັ່ງນັ້ນ ເພິ່ນວ່າລົມຫາຍໃຈຂອງເຮົານີ້ ເພິ່ນວ່າ ຊຶ່ງເປັນກາຍທັງປວງ ໃນບັນດາກາຍທັງຫຼາຍ ລົມຫາຍໃຈຂອງເຮົານີ້ ເປັນກາຍສ່ວນຍ່ອຍອີກແບບໜຶ່ງນະ. ຖ້າເຮົາຮູ້ລົມຫາຍໃຈເຂົ້າຫາຍໃຈອອກນີ້ ສະແດງວ່າເຮົາຮູ້ກາຍ ຮູ້ກາຍຂອງເຮົາທຸກເມື່ອເລີຍ ມີສະຕິກັບລົມຫາຍໃຈ. ອັນນີ້ຈະຂໍຝາກເຖິງອອກຕົນຍາດໂຍມເນາະ ເລື່ອງການທຳບຸນຈິງໆນັ້ນນະ ເລື່ອງການເຮັດບຸນໄດ້ອານິສົງຈິງໆນັ້ນ ບໍ່ຈຳເປັນຊິເສຍເງິນເສຍທອງມາກມາຍກ່າຍກອງ ຄືເວົ້າມາຫັ້ນແຫຼະ. ທາງພະພຸດທະສາສະໜາຂອງເຮົາ ເພິ່ນກໍຕ້ອງການໃຫ້ເຮົານີ້ຫຼຸດພົ້ນ ຕ້ອງການຫຼຸດພົ້ນນະ. ບາດນີ້ເພິ່ນວ່າ ພວກທ່ານທັງຫຼາຍ ເຮົາເປັນຜູ້ຮູ້ພ້ອມສະເພາະ ຊຶ່ງກາຍທັງປວງຫາຍໃຈອອກແລ້ວ ເພິ່ນວ່າ ຍ່ອມທຳການເຂົ້າໄປສຶກສາວ່າ ເຮົາເປັນຜູ້ທຳກາຍສັງຂານໃຫ້ລະງັບຢູ່. ນີ້ກໍຄືກາຍຂອງເຮົານັ້ນ ຖ້າເຮົາທຳແລ້ວມັນກໍລະງັບ. ໃນເມື່ອກາຍລະງັບ ຈິດຂອງເຮົາກໍຈະເລີ່ມພັດທະນາຂຶ້ນມາອີກ. ອັນນີ້ມັນແປກປະຫຼາດຈິງໆເດ້ວ່າເນາະ ຖ້າເຮົາເຮັດ ລອງເບິ່ງເດ້ ຖ້າເຮົາບໍ່ຈະເລີນອານາປານະສະຕິດີໆນີ້ ບໍ່ເຫັນແທ້ໆຄວາມທຸກນີ້. ຈັກມັນເກີດຈັ່ງໃດ ຈັກມັນເກີດຂຶ້ນທາງໃດ ເກີດຂຶ້ນທາງນອນ ຫຼື ທາງນັ່ງ ທາງຢືນ ມັນເກີດຂຶ້ນໄດ້ທຸກເມື່ອນີ້ເນາະ. ດັ່ງນັ້ນ ເຮົາມາຈະເລີນລົມຫາຍໃຈຂອງເຮົານີ້ໃຫ້ດີໆ ທຳໄວ້ໃນໃຈຢ່າງແຍບຄາຍແລ້ວ ເພິ່ນວ່າ ກໍຄືທຳໄວ້ດີໆໃນຈິດໃຈຂອງເຮົາ ຕອນເຮົາຍັງເປັນມະນຸດນີ້ ທຳໃຫ້ຫຼາຍໆເນາະ. ຜູ້ໃດເສບອະລິຍະຍາຍະທຳ ທີ່ພະພຸດທະອົງເພິ່ນຕັດໄວ້ ຜູ້ນັ້ນເອີ້ນວ່າເສບຢາອະມະຕະ ພົ້ນຈາກເກີດແກ່ເຈັບຕາຍ. ນີ້ ຜູ້ໃດປະພຶດປະຕິບັດທຳຢູ່ ຜູ້ນັ້ນພົ້ນຈາກຄວາມທຸກທັງປວງ, ຜູ້ນັ້ນພົ້ນຈາກວັດຕະສົງສານ, ຜູ້ນັ້ນພົ້ນຈາກບ່ວງແຫ່ງມານນະ. ສະແດງວ່າເຮົາເກີດຂຶ້ນມາໃນໂລກນີ້ ເຮົາຍັງຖືກບ່ວງພະຍາມານຄອບງຳຢູ່ ກໍຄືໂລບໂກດຫຼົງ. ສະແດງວ່າສິ່ງເຫຼົ່ານັ້ນຫັ້ນມັນເປັນເຫຍື່ອເນາະ, ໂກດໂລບຫຼົງມັນເປັນເຫຍື່ອຂອງພະຍາມານນະ. ໃນເມື່ອເຮົາເຂົ້າໄປກິນ ເຂົ້າໄປກິນເຫຍື່ອສິ່ງເຫຼົ່ານັ້ນແລ້ວ ເຮົາກໍຍ່ອມຖືກເຂົາທຳລາຍເຮົາຄືນໃດ໋. ດັ່ງນັ້ນ ເພິ່ນຈະວ່າທຳມະນີ້ ເຮົາຟັງອາດຈະບໍ່ມ່ວນ ອາດຈະບໍ່ມ່ວນຫູບໍ ໄປຈັ່ງຊັ້ນ ແຕ່ວ່າກໍສາມາດແກ້ບັນຫາໄດ້ ຟັງແລ້ວອີ່ມອົກອີ່ມໃຈ ຟັງແລ້ວມີຄວາມສຸກຂຶ້ນມາຈິງໆ ຟັງແລ້ວສາມາດແກ້ບັນຫາໂກດໂລບຫຼົງໄດ້. ຍົກຕົວຢ່າງວ່າມັນກົງກັນຂ້າມກັບຟັງເພງເນາະ ອັນນີ້ບໍ່ວ່າດອກ ໃຜຢາກຟັງກໍຟັງ ບໍ່ຟັງກໍຕາມເນາະ ເລື່ອງການຟັງເພງຕ່າງໆກໍຕາມ ການຟັງເພງເຮົາຟັງໄປເທົ່າໃດກໍແຮ່ງເກີດຄວາມທຸກຂຶ້ນມາບາງຄັ້ງ ບາງຄົນກໍ ໂອ້ ຟັງເພງເພື່ອຄວາມຜ່ອນຄາຍ ບາງຄົນວ່າ ນັ້ນແຫຼະ ເຂົາບໍ່ຮູ້ຈັກທາງອອກ ທາງແກ້ຊີວິດຂອງຕົນເອງ ຄິດວ່າຊິເອົາຄວາມສະໜຸກສະໜານ ຄວາມມ່ວນ ຄວາມຊື່ນ ຊິເອົາມາແກ້ບັນຫາໄດ້ ມັນແກ້ບໍ່ໄດ້ດອກ ສິ່ງເຫຼົ່ານັ້ນ. ການທີ່ເຮົາຈະແກ້ບັນຫາໄດ້ ກໍຄືໃຫ້ເຮົານີ້ສຶກສາທຳມະ ສຶກສາທຳມະ ໃຫ້ຮູ້ອະລິຍະສັດສີ່ ທຸກມັນເກີດມາຈາກໃສ ມັນເກີດມາຈາກໃສກັນແທ້ ທຸກນັ້ນ ເປັນຫຍັງທຸກຄົນທັງຫຼາຍຈຶ່ງວ່າມີທຸກ ທຸກ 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 ທຸກນີ້ມັນເປັນຍ້ອນຫຍັງ? ທັງໆທີ່ວ່າທຸກຄົນທັງຫຼາຍນີ້ບໍ່ຕ້ອງການ ທຸກຄົນທັງຫຼາຍບໍ່ຕ້ອງການ ກໍຍ້ອນວ່າເຮົາເອງນີ້ໄປເຮັດໃຫ້ມັນເກີດທຸກຂຶ້ນມາ ກໍຄືຟັງເພງ ຄິດວ່າມັນຊິມີປະໂຫຍດຫຼາຍ ມີປະໂຫຍດສາລະ ຄິດວ່າ ແຕ່ທີ່ແທ້ຈິງກິເລດຄອບງຳເຮົາ ຄອບງຳເນາະ ອັນນັ້ນແຫຼະເພິ່ນເອີ້ນວ່າເປັນເຫຍື່ອຂອງພະຍາມານ ເຫຍື່ອແສບໆ ມັນມີພິດ ຍົກຕົວຢ່າງແບບເພງບໍ ແຕ່ວ່າເຫຍື່ອບໍ່ແຊບແບບທຳມະນີ້ ເຮົາກໍບໍ່ກິນ ບໍ່ກິນ ແຕ່ວ່າເຮົາໄປກິນເຫຍື່ອທີ່ມີພິດ ນີ້ມັນກົງກັນຂ້າມນະ ພະພຸດທະອົງເພິ່ນວ່າປຽບເໝືອນກັບ ທີ່ເຂົາຕຶກເບັດນັ້ນນະ ຄົນຕຶກເບັດເພິ່ນວ່າ ຄືຊິເຄີຍໄດ້ຍິນເນາະ ຄົນຊິດເບັດບໍຕ່າງໆ ເຮົາໄປເບິ່ງຕາມນ້ຳຂອງບໍຢ່າງນັ້ນ ແຕ່ທຳອິດນີ້ເຂົາກໍສຽບເຫຍື່ອ ສຽບເຫຍື່ອແສບໆລົງໄປ ຢ່ອນ ຢ່ອນໄວ້ ເຮົານີ້ກໍປຽບເໝືອນປາ ສາທຸຊົນທັງຫຼາຍ ຜູ້ປຶກໄປດ້ວຍກິເລດຕັນຫານັ້ນ ເພິ່ນເອີ້ນວ່າປຽບເໝືອນປາ ປາທີ່ບໍ່ມີປັນຍາ ປາທີ່ບໍ່ມີຄວາມຮູ້ຄວາມສະຫຼາດ ກໍເລີຍເຂົ້າໄປກິນອາຫານທີ່ແສບໆ ທີ່ເຂົາສຽບເຫຍື່ອໄວ້ນັ້ນ ໃນເມື່ອເຂົາໄປກິນແລ້ວ ເຂົາກໍໄລ່ມາບາດນີ້ເນາະ ໄລ່ປາມາ ແລ້ວແຕ່ເຂົາຊິທຳກັບຕົວຂອງເຮົາ ເຂົາຊິເຮັດລາບ ເຮັດປົ່ນ ເຮັດຈີ່ ແລ້ວກໍແລ້ວແຕ່ ອັນນີ້ປຽບເໝືອນກິເລດຄືກັນເນາະ ຜູ້ໃດຖືກກິເລດຄອບງຳ ໂລບໂກດຫຼົງແລ້ວ ບາດນີ້ພະຍາມານມັນຊິເຮັດຈັ່ງໃດກໍໄດ້ກັບເຮົາ ເຮັດຈັ່ງໃດກໍໄດ້ແຫຼະ ມັນຊິເອົາໄປຕົ້ມ ໄປຈີ່ ໄປແກງກໍແລ້ວແຕ່ ເພາະວ່າເຮົາຕົກເປັນທາດຂອງມັນເດ້ນະ ຕົກເປັນທາດຂອງມັນນະ ກໍຄືເຮົາເຂົ້າໄປກິນເຫຍື່ອອັນລົດແຊບໆ ລົດແຊບໆ ຫອມໆ ນັ້ນແຫຼະ ມັນເປັນພິດທີ່ແທ້ຈິງນະ ປຽບເໝືອນເຮົາຟັງເພງຟັງລຳ ເດດຕິ້ນຍ້ອນຕ່າງໆ ຢູ່ທີ່ບ້ານທີ່ຊ່ອງເຮົາ ບາງຄົນ ໂອ້ ພໍໄດ້ຜ່ອນຄາຍເວີຍນະ ແຕ່ວ່າມັນກໍໄດ້ຊົ່ວຄັ້ງຊົ່ວຄາວ ຊິດັບທຸກໄດ້ບໍ່? ບໍ່. ຊິແກ້ບັນຫາໄດ້ບໍ່? ບໍ່ເດ້. ມັນເປັນພຽງແຕ່ບັນເທົາກິເລດຊົ່ວຄັ້ງຄາວເທົ່ານັ້ນ ເຮົາກໍບໍ່ສາມາດພົ້ນທຸກໄດ້. ດັ່ງນັ້ນເພິ່ນວ່າເຫຍື່ອທີ່ລົດທີ່ບໍ່ອະລ່ອຍ ກໍຄືທຳມະນະ ລົດທີ່ບໍ່ອະລ່ອຍນີ້ກໍຄືທຳມະເດ້ນີ້ ລົດທີ່ບໍ່ແຊບໆນະ ລົດທີ່ບໍ່ແຊບນີ້ກໍຄືທຳມະເນາະ. ເຮົາຟັງໄປແລ້ວບາງຄົນນີ້ເບື່ອ ໂອ້ຍ ຟັງຄູ່ມື້ຄູ່ມື້ທຳມະ ຄູບາອາຈານເພິ່ນມາອົບຮົມໃນທາງວິທະຍຸບໍຕ່າງໆ ທັງພະອາຈານໃຫຍ່ເພິ່ນ ຫຼາຍອາດຫຼາຍອົງ ເຮົາກໍຟັງ ບາງຄົນກໍເກີດຄວາມເບື່ອ ເກີດຄວາມເບື່ອ ນັ້ນແຫຼະເອີ້ນວ່າບໍ່ມີສັດທານະ. ດັ່ງນັ້ນເຮົາມີສັດທາເຂົ້າໄປຕັ້ງໝັ້ນເຖີດ ສາທຸຊົນທັງຫຼາຍເອີຍ ເພິ່ນວ່າ ເມື່ອໃດເຮົາປະພຶດປະຕິບັດທຳຢ່າງຖືກຕ້ອງແລ້ວ ທຳນັ້ນຈະຄຸ້ມຄອງເຮົາ. ກໍຄືແນວໃດ? ປະພຶດປະຕິບັດທຳ ກໍຄືເຮົາລະຄວາມຂີ້ໜີ້ຖີ່ໜຽວໜຶ່ງ ເພິ່ນວ່າ ລະຄວາມງົມງາຍ ລະຄວາມວິຈິກິດສາ ພະຍາບາດບຽດບຽນ ນີ້ນະ ເພາະວ່າສິ່ງເຫຼົ່ານີ້ມັນເປັນປາກທາງແຫ່ງຄວາມທຸກ ແຫ່ງຄວາມທຸກແຫຼະໂຕນີ້. ດັ່ງນັ້ນເຮົາຫັນໜ້າເຂົ້າມາເພິ່ງທຳມະຂອງຕະຖາຄົດທີ່ເພິ່ນຕັດໄວ້ດີແລ້ວ. ມີແຕ່ທຳມະເທົ່ານັ້ນ ຊິສາມາດແກ້ບັນຫາໄດ້ ຈາກສິ່ງທັງຫຼາຍທັງປວງທີ່ເກີດຂຶ້ນແລ້ວ. ສິ່ງທີ່ເຮົາວ່າທຸກໆ ທຸກໆ ທັງຫຼາຍນັ້ນ ກໍຄືທຳມະຂອງພະພຸດທະເຈົ້າເທົ່ານັ້ນນະ. ບາດນີ້ສ່ວນຫຼາຍເຮົາເຂົ້າໃຈຜິດວ່າ ໃນເມື່ອມີຄວາມທຸກແລ້ວກໍໄປເສຍເຄາະ. ອັນນີ້ເວົ້າເຖິງເນາະ ເພາະວ່າເຮົາຕ້ອງປະກາດໃຫ້ຊັດເຈນຄຳສອນຂອງພະສາສະດາ. ຖ້າເຮົາບໍ່ປະກາດຄຳສອນພະສາສະດາ ມັນກໍຍັງຊິປິດບັງໄວ້ຢູ່ຢ່າງນັ້ນ. ດັ່ງນັ້ນຕ້ອງປະກາດໃຫ້ແຈ້ງໃຫ້ເຫັນ ໃຫ້ເຂົ້າມາສຶກສາດ້ວຍຕົນເອງນີ້ ເຮົາຈັ່ງຊິສາມາດຕອບບັນຫາຕົວເອງໄດ້ອີກນະ. ດັ່ງນັ້ນເພິ່ນວ່າຄົນມີຄວາມທຸກນີ້ ເຂົາເຂົ້າໃຈຜິດໝົດ ວ່າໄປເສຍເຄາະ ລົດນ້ຳ ເຮັດກະຕຸດຄາຖາ ຜູກແຂນຕ່າງໆ ຄິດວ່າມັນຊິສາມາດດັບທຸກໄດ້. ແຕ່ກໍຍັງບໍ່ດັບທຸກໄດ້ດອກ ສິ່ງເຫຼົ່ານັ້ນນະ. ພຽງແຕ່ເປັນບຸນຍ້ອມນ້ຳຈິດນ້ຳໃຈໜ້ອຍດຽວເທົ່ານັ້ນ. ສັງເກດເບິ່ງນະວ່າ ເຮົາເຮັດໄປແລ້ວມັນຊິດີໃຈນິດດຽວເທົ່ານັ້ນ. ເພາະວ່າເຄາະເຂັນເອັນຮ້າຍ ຄວາມຊວຍຕ່າງໆນີ້ ຢູ່ໃນໃຈຂອງເຮົານີ້. ດັ່ງນັ້ນເຮົາຕ້ອງເອົາອອກເອງ ເຮົາຕ້ອງສູດເອງ ເສຍເຄາະເອງ. ກໍຄືຫຍັງ? ພະພຸດທະອົງເພິ່ນຊີ້ລົງໄປຢູ່ວ່າມັກມີອົງແປດ ອົງແປດປະການນີ້ນະ ທີ່ຄູບາອາຈານເພິ່ນເຄີຍໄດ້ເທດເລື້ອຍໆ ເລື້ອຍໆ. ມັກມີອົງແປດນີ້ ມັກນີ້ແປວ່າຫົນທາງ ອັດຖັງຄິກະມັກ. ອົງແປດ ແປວ່າແປດປະການ ສາຍແປດນະ. ເພິ່ນຊີ້ລົງໄປຢູ່ ຖ້າຜູ້ໃດຢາກດັບທຸກໄດ້ ບໍ່ຕ້ອງເສຍເຄາະກໍໄດ້. ຖ້າເຮົາປະຕິບັດຕາມຫັ້ນ ສາມາດເຄາະເຂັນເອັນຮ້າຍຕ່າງໆນັ້ນອອກໄປໝົດ. ມັກມີອົງແປດນີ້ຄືຫຍັງ? ຂໍ້ໜຶ່ງໆ ມັນນີ້ ກໍຄື ສຳມາທິດຖິ ຄວາມເຫັນຢ່າງຖືກຕ້ອງ ບໍ່ເຫັນຢ່າງງົມງາຍ ລະຄວາມງົມງາຍແລ້ວ ລະເດຍລະສານວິຊາ ເດຍລະຖີວິຊາຕ່າງໆ ເຮົາຕ້ອງລະອອກນະໂຕນັ້ນ. ກໍຄືບໍ່ໃຫ້ເຊື່ອໝໍຜີໝໍສາງ ບໍ່ໃຫ້ເຊື່ອໂຕນັ້ນ ແຕ່ໃຫ້ເຊື່ອການກະທຳຂອງເຮົານີ້ ເພິ່ນວ່າ. ອັນນີ້ໃຫ້ເຮົາເຫັນຢ່າງຖືກຕ້ອງ ມີປັນຍາຂຶ້ນມາເນາະ. ອັນນີ້ແຫຼະເພິ່ນເອີ້ນວ່າເປັນສຳມາທິດຖິ ຄວາມເຂົ້າໃຈຢ່າງຖືກຕ້ອງ. ໃຫ້ເຊື່ອບາບ ເຊື່ອບຸນ ເຊື່ອການກະທຳຂອງເຮົານີ້. ເຮົາທຳເອງໄດ້ເອງ ທຳໜ້ອຍໄດ້ໜ້ອຍ ທຳຫຼາຍໄດ້ຫຼາຍ ຈັ່ງຊັ້ນນະ. ພະພຸດທະອົງເພິ່ນໃຫ້ເຊື່ອຢ່າງນີ້ນະ ເພິ່ນບໍ່ໃຫ້ເຊື່ອຢ່າງງົມງາຍນະ. ຄັນຂຶ້ນຊື່ວ່າຊາວພຸດແລ້ວ ຖ້າຍັງງົມງາຍຢູ່ຫັ້ນ ເພິ່ນເອີ້ນວ່າບໍ່ແມ່ນຊາວພຸດທີ່ແທ້ຈິງເດ້. ແລ້ວກໍບໍ່ສາມາດພົ້ນທຸກໄດ້ອີກ. ມີສູດໜຶ່ງເພິ່ນຕັດໄວ້ວ່າ ຊາວພຸດທັງຫຼາຍ ເພິ່ນວ່າ ເມື່ອເກີດຄວາມທຸກຂຶ້ນມາແລ້ວ ຜູ້ໃດບໍ່ຮູ້ຄວາມທຸກນັ້ນ ກໍໄປເອົາພູເຂົາເປັນທີ່ເພິ່ງ ກໍໄປເອົາປ່າໄມ້ເປັນທີ່ເພິ່ງ ກໍໄປເອົາສາລາໂຮງທຳຫຍັງເປັນທີ່ເພິ່ງຕ່າງໆນະ ໄປກາບໄປໄຫວ້ຫຍັງຕ່າງໆນະ ຫຼືວ່າເປັນສິມເປັນຫຍັງກໍຕາມນະ ແລ່ນໄປກາບ ແຕ່ຍັງບໍ່ແມ່ນທີ່ແທ້ຈິງ. ພະພຸດທະອົງເພິ່ນວ່າ ໄປເຮັດຢ່າງນັ້ນ ຍັງບໍ່ແມ່ນທີ່ແທ້ຈິງ. ຖ້າເອົາສິ່ງນັ້ນເປັນທີ່ເພິ່ງນັ້ນ ຍັງບໍ່ສາມາດພົ້ນທຸກໄດ້ນະ. ຖ້າຢາກພົ້ນທຸກຈິງໆນີ້ ຄືເພິ່ງພະພຸດ ພະທຳ ພະສົງເປັນທີ່ເພິ່ງ ເຫັນອະລິຍະສັດສີ່ ເຫັນຄວາມທຸກ ສະມຸໄທ ນິໂລດ ມັກ. ທຸກສະມຸໄທ ທຸກສະມຸໄທກໍແປວ່າເຫດໃຫ້ເກີດທຸກ. ເຮັດໃຫ້ເກີດທຸກ ເປັນເຫດນະ. ນິໂຣດ ແປວ່າຄວາມດັບທຸກ ຄືເວົ້າມານີ້ ຂໍ້ທີໜຶ່ງນັ້ນ ສຳມາທິດຖິນັ້ນ ໃຫ້ເຮົາເຫັນໂຕນີ້ນະ ໃຫ້ປະຕິບັດຕາມນັ້ນ ສຳມາທິດຖິນັ້ນ. ສອງ ບາດນີ້ ສຳມາສັງກັບປະ ຄວາມດຳລິຊອບ ສິ່ງໃດອອກຕົນຍາດໂຍມ ອິດສາພະຍາບາດບຽດບຽນ ເຮົາກໍພະຍາຍາມດຳລິອອກ. ສິ່ງໃດມັນເປັນບາບອະກຸສົນຍ້ອມນ້ຳໃຈຂອງເຮົານັ້ນ ເຮົາກໍພະຍາຍາມລະອອກ ລະອອກມັນເລື້ອຍໆ ດຳລິມັນອອກ ມັນເຂົ້າມາ ດຳລິມັນອອກ. ອັນນັ້ນແຫຼະເພິ່ນວ່າສູດ ສູດອອກ ໃຫ້ເຮົາສູດເຮົາເອງນັ້ນ ໃຫ້ກຸສົນລະທຳເກີດຢູ່ໃນໃຈຂອງເຮົານັ້ນ. ອັນນີ້ແຫຼະເພິ່ນເອີ້ນວ່າ ເປັນການສູດຕົວເອງເນາະ ໃຫ້ດຳລິອອກ ພະຍາຍາມດຳລິອອກຈາກກາມເນາະ. ກາມມັນກໍມີຫຼາຍນະ ກາມຢາກໄດ້ຢາກມີຫຍັງຕ່າງໆ ກໍແມ່ນໝົດແຫຼະ ຢາກໄດ້ຫຼືພໍໃຈຫຼືບໍ່ພໍໃຈກໍແມ່ນໝົດ ໂຕນັ້ນມັນເປັນກິເລດ ຄອຍຢ່ອນເຂົ້າມາ ແລ້ວກໍເຮັດໃຫ້ຈິດໃຈຂອງເຮົາເສົ້າໝອງ ໃນເມື່ອບໍ່ຮູ້ທາງອອກນັ້ນເນາະ. ບາດນີ້ສຳມາວາຈາ ເວົ້າຈາຊອບ ບໍ່ຕົວະ ຄືອອກຕົນຍາດໂຍມເນາະ ກໍບໍ່ຕົວະແຫຼະ ເຮົາເປັນຊາວພຸດແລ້ວບໍ່ຕ້ອງຕົວະກັນ ສຳມາວາຈາ ເວົ້າຈິງ ເຮັດຈິງ ທຳຈິງ ເວົ້າສິ່ງທີ່ມີປະໂຫຍດ ສິ່ງທີ່ບໍ່ມີປະໂຫຍດເຮົາຕ້ອງພະຍາຍາມເອົາອອກ. ຍົກຕົວຢ່າງຄືວ່າ ການຕົວະຄົນອື່ນໃຫ້ໄປລົ້ມໄປຕາຍບໍ ຕ່າງໆ ຫຍັງຕ່າງໆ ເຮົາກໍບໍ່ເຮັດ ເຮົາກໍຊິຮູ້ສຶກເອງໃນໃຈຂອງເຮົາວ່າມັນຜິດແລ້ວສິ່ງນັ້ນ ເຮັດຂຶ້ນມານີ້ມັນທຸກຈິງໆແຫຼະ ນຳຄວາມທຸກມາໃຫ້ ແລ້ວບໍ່ເຮັດເດັດຂາດ ຊາວພຸດເຮົາ. ອັນນີ້ແຫຼະເອີ້ນວ່າເປັນຜູ້ຢັ່ງລົງໄປໃນພະພຸດ ພະທຳ ພະສົງ ເຊື່ອພະພຸດທະອົງແທ້ໆ ເຊື່ອພະພຸດທະອົງເຮົາ ເພິ່ນຕັດຂຶ້ນມາ. ສະໄໝນັ້ນເປັນຈັ່ງໃດຈັ່ງວ່າຄົນບັນລຸທຳໄວ ສະໄໝພະພຸດທະອົງ? ໜຶ່ງມາ ພະຕະຖາຄົດເຮົານີ້ ພະຕະຖາຄົດເຮົາຕັດຄຳໃດຄຳນັ້ນ ເຂົາຈະເດີນຕາມທັນທີໂລດ ເຂົາຈະເດີນຕາມທັນທີ ເປັນຢ່າງນັ້ນ. ດັ່ງນັ້ນເພິ່ນຈະວ່າຄົນບັນລຸທຳໄວສະໄໝກ່ອນໆນະ ບັນລຸທຳນະ ຄືເຂົາເຊື່ອຕາມນະ ແມ້ແຕ່ພະພຸດທະອົງຊິພາເຂົ້າປ່າເຂົ້າດົງ ເຂົາກໍຈະເດີນຕາມທັນທີໂລດ ເພາະວ່າເຂົາເຊື່ອນະ. ດຽວນີ້ພາຕາຍກໍຕາຍ ພາເປັນແນວໃດກໍເປັນແຫຼະ ດຽວນີ້ເຊື່ອຢ່າງເດັດຂາດເລີຍໂລດ ເປັນຢ່າງນັ້ນນະ. ດັ່ງນັ້ນເພິ່ນຈະວ່າຊາວພຸດເຮົານີ້ ບຸນກໍຫາບ ບາບກໍເອົາ ຄືຫຍັງ? ເສຍເຄາະເສຍເຂັນກໍເອົາ ບຸນກໍເອົາ ໄປຢ່າງນັ້ນນະ. ສາສະໜາອື່ນກໍຖື ສາສະໜາພຸດກໍຖື ມັນເປັນຈັ່ງຊັ້ນ ເພິ່ນຈະວ່າບໍ່ໝັ້ນໃຈໃນພະພຸດທະອົງເຮົາ ເປັນຄົນບໍ່ໝັ້ນໃຈໃນພະພຸດທະອົງເຮົາ ນັ້ນໃດ໋ ມັນເປັນຈັ່ງນັ້ນໃດ໋. ຖ້າເຮົາໝັ້ນໃຈຈິງໆ ເຮົາບໍ່ເຮັດເດັດຂາດເລີຍຢ່າງນັ້ນ ບໍ່ເຮັດເດັດຂາດ. ເຮົາເລີ່ມເຊື່ອພະພຸດທະອົງຂຶ້ນມາແລ້ວ ພະພຸດທະອົງເວົ້າຈິງ ທຳຈິງແຫຼະ ມັນເປັນຢ່າງນັ້ນ. ບາດນີ້ສຳມາກຳມັນໂຕ ການທຳການງານຊອບ ສຳມາອາຊີໂວ ການລ້ຽງຊີວິດຊອບ ສຳມາວາຍາໂມ ການພາກພຽນຊອບ ສຳມາສະຕິ ຄວາມລະນຶກໄດ້ ຄວາມລະນຶກຊອບ ສຳມາສະມາທິ ຄວາມຕັ້ງໃຈໝັ້ນຊອບ. ນີ້ ຖ້າເຮົາເຊື່ອໃນພະພຸດ ພະທຳ ພະສົງແລ້ວ ສະແດງວ່າເຮົາມີຄວາມຕັ້ງໝັ້ນ ຢັ່ງລົງໄປໃນພະພຸດ ພະທຳ ພະສົງ ເຊື່ອຈິງໆແຫຼະເນາະ ມັນເປັນຢ່າງນັ້ນ. ອັນນີ້ແຫຼະເພິ່ນເອີ້ນວ່າເປັນຄົນຊາວພຸດທີ່ແທ້ຈິງ ບໍ່ເຊື່ອຢ່າງງົມງາຍແຫຼະ. ເຮົາເລີ່ມໝັ້ນໃຈວ່າພະພຸດທະອົງເພິ່ນຕັດສະຮູ້ ເຫັນທຸກສິ່ງທຸກຢ່າງ ເຫັນທຸກສິ່ງທຸກຢ່າງ ພະພຸດທະອົງເພິ່ນພະຍາກອນຂຶ້ນມາແລ້ວບໍ່ພາດ ບໍ່ພາດທັນທີ. ດັ່ງນັ້ນຈຶ່ງຝາກເຖິງອອກຕົນຍາດໂຍມ ໃຫ້ເຮົາເດີນຕາມຫັ້ນ ເດີນມັກມີອົງແປດນີ້ ການທຳການງານຊອບ ການລ້ຽງຊີວິດແບບສຸດຈະລິດ ສິ່ງໃດເປັນຂອງຄົນອື່ນເຮົາກໍບໍ່ເອົານະ ເວັ້ນໝົດແຫຼະ. ຖ້າເຮົາລັກເລັກຂະໂມຍນ້ອຍກໍຍັງອີກແຫຼະ ຍັງບໍ່ແມ່ນຊາວພຸດທີ່ແທ້ຈິງ. ການລ້ຽງຊີວິດແບບບໍ່ຂາຍເຄື່ອງຜິດກົດໝາຍ, ບໍ່ຂາຍອາວຸດເຖື່ອນ, ບໍ່ຂາຍສິ່ງທີ່ເປັນອາວຸດທີ່ຂ້າຄົນບໍຕ່າງໆ, ເຮົາກໍບໍ່ຂາຍ, ບໍ່ຄ້າບໍ່ຂາຍ. ໂຕນີ້ມັນເປັນເຫດເຮັດໃຫ້ປະໝາດເກີນໄປເນາະ. ເຮົາກໍລະນຶກໄດ້ອີກ, ເພິ່ນວ່າຕ້ອງລະນຶກໄດ້ເນາະ. ສິ່ງໃດຈະທຳບາບລົງໄປ ເຮົາຕ້ອງມີຄວາມລະນຶກຂຶ້ນມາ, ມີຄວາມສຳນຶກ, ມີຈິດສຳນຶກນັ້ນແຫຼະ ຈຸດສຳຄັນຂອງເຮົາ. ເຮົາກໍຊິຢູ່ຢ່າງບໍ່ປະໝາດ. ໃຫ້ເຮົາຢູ່ຕັ້ງໝັ້ນໃນພະພຸດ ພະທຳ ພະສົງຈິງໆນີ້ແຫຼະເນາະ, ເອົາພະພຸດ ພະທຳ ພະສົງເປັນທີ່ເພິ່ງ. ເພາະວ່າມັນຈະຊິແມ່ນຊື່ຊາວພຸດ, ຊາວພຸດທີ່ແທ້ຈິງນັ້ນເນາະ, ບໍ່ຈຳເປັນຊິເຮັດໃຫ້ເສຍເງິນມາກມາຍກ່າຍກອງ. ການທຳບຸນທຳກຸສົນ ອັນນີ້ຂໍຝາກເຖິງເນາະ, ເພາະວ່າເວລາກະມີບໍ່ຫຼາຍ, ອາຈານເພິ່ນໃຫ້ຂ້ານ້ອຍເວົ້າບໍ່ຫຼາຍ, ພຽງແຕ່ 30 ນາທີ. ຫຼັງນັ້ນກໍຢາກໃຫ້ອອກຕົນຍາດໂຍມນີ້ຖາມເລື່ອງກ່ຽວກັບສະມາທິເນາະ, ຫຼືວ່າຂ້ອງຄາໃຈໃດໆ ບໍ່ເຂົ້າໃຈໃນຕອນເທດໄປໃນວັນນີ້ນີ້ ຕ້ອງຖາມອີກ. ຕ້ອງຖາມເລື່ອງອານາປານະສະຕິນີ້ ປະຕິບັດຈັ່ງໃດ? ມີຈັກສາຍ? ມີຈັກວັກຈັກຕອນ? ມັນຈະສາມາດທະລຸ, ມັນຈະສາມາດໄດ້ບຸນໄດ້ກຸສົນອັນໃຫຍ່ຫຼວງນີ້, ຕ້ອງຖາມຈັ່ງຊີ້ນະເນາະ. ສ່ວນຫຼາຍເຮົາຖາມແຕ່ ໂອ້ ເລື່ອງບາບເລື່ອງບຸນຫຍັງຕ່າງໆຜ່ານມາ, ມັນກໍໄດ້ແຕ່ທຳສ່ຳຫັ້ນ. ແຕ່ວ່າຊິພັດທະນາຈິດໃຈຂອງເຮົາຂຶ້ນໄປໃຫ້ເລື່ອນຂັ້ນເປັນພະອະລິຍະບຸກຄົນຕ່າງໆ, ເຮົາຕ້ອງໃຊ້ຕົວອານາປານະສະຕິນີ້ແຫຼະ, ຕ້ອງເລັ່ງລັດໃສ່ຕົວນີ້ໂລດເດີ. ມັນຈັ່ງຊິສາມາດທະລຸ, ມັນຈັ່ງຊິສາມາດບັນເທົາຄວາມທຸກໂສກໂລກໄພຕ່າງໆ, ມັນຈັ່ງຊິສາມາດທະລຸທະລວງກິເລດຕັນຫາ, ມັນຈັ່ງຊິສາມາດເຮັດໃຫ້ບາບອະກຸສົນລະທຳທັງຫຼາຍນີ້ ທະລຸທະລວງໄປ. ແນ່ ເຮົາຕ້ອງຖາມຕົວນີ້ ກ່ຽວກັບການປະພຶດປະຕິບັດນີ້, ເຮົາຢາກເຂົ້າໃຈວ່າ ບຸນກຸສົນນັ້ນ ເສຍດ້ວຍເງິນດ້ວຍທອງ, ເຮົາບໍ່ຕ້ອງເຂົ້າໃຈແບບນັ້ນດອກ. ທາງພະພຸດທະສາສະໜາຂອງເຮົາ ເພິ່ນກໍສອນ ຢາກໃຫ້ຄົນນີ້ພົ້ນທຸກ, ເພິ່ນບໍ່ໄດ້ສອນເອົາເງິນອອກຕົນຍາດໂຍມຕ່າງໆ, ເພິ່ນກໍບໍ່ໄປຈັ່ງຊັ້ນດອກເນາະ. ເຮົາຢ່າເຂົ້າໃຈຜິດ, ຖ້າເຮົາເຂົ້າໃຈຈັ່ງຊັ້ນ ສະແດງວ່າຍັງບໍ່ທັນຖືກຢູ່. ຄັນວ່າເຮົາມີເງິນຫຼາຍມາກມາຍກ່າຍກອງເປັນປັດຈຸປັດໄຈ, ຖ້າເຮົາມີຈິດໃຈໃສ່ສັດທາບ່ອນໃດຂາດເຂີນ ວັດວາອາຮາມ, ເຮົາໄປສ້າງກໍໄດ້ ບໍ່ເປັນຫຍັງ, ອັນນັ້ນກໍເປັນການສະສົມບຸນອີກແບບໜຶ່ງນະ, ເປັນສະສົມບຸນອີກແບບໜຶ່ງ. ແຕ່ວ່າສຳລັບຜູ້ບໍ່ມີເງິນມີທອງເນາະ, ຢູ່ບ້ານຢູ່ຊ່ອງຂອງເຮົາ, ຄົນລວຍກັບຄົນທຸກກໍແຕກຕ່າງກັນ, ແຕ່ວ່າຄົນທຸກກໍສາມາດທະລຸທະລວງກິເລດໄດ້ເໝືອນກັນ, ໄດ້ບຸນໄດ້ກຸສົນອັນໃຫຍ່ຫຼວງເໝືອນກັນ. ກໍຄືຄົນທຸກຄົນຈົນ ຄົນລ່ຳຄົນລວຍ ຄົນມີມະຫາເສດຖີຫຍັງຕ່າງໆກໍຕາມ, ຖ້າວ່າເຮົາເຫັນເລື່ອງອານາປານະສະຕິນີ້ເນາະ, ແມ້ແຕ່ຄົນທຸກກໍສາມາດໄດ້ອານິສົງ ເຂົ້າໄດ້ບໍ່ຈຳກັດການເນາະ. ທີ່ຂ້ານ້ອຍເວົ້າມາ ກະກາຍໄປ 2 ນາທີແລ້ວ, ຈັກໜ້ອຍເພິ່ນຊິໂຈມຕີເນາະ, ລົງກ່ອນ ມັນກາຍເວລາ ເພິ່ນຊິໂຈມຕີໄດ້ຈັກໜ້ອຍນະ. ສຸດທ້າຍ ຂໍໃຫ້ທຳມະຂອງພະສາດສະດາຈົ່ງໄປຈະເລີນງອກງາມໄພບູນແຫ່ງຈິດແຫ່ງໃຈຂອງຊາວລາວຊາວພຸດເຮົາທັງຫຼາຍ ກຳລັງສະແຫວງບຸນ ສະແຫວງກຸສົນ. ຂໍໃຫ້ເກີດແຕ່ຄວາມສຸກ ຄວາມສະອາດສະຫວ່າງສະຫງົບທຸກທ່ານທຸກຄົນເທີ້ນ. ທີ່ໄດ້ເວົ້າຈົບໄປເນາະ ຄືໃຫ້ທຳມະແກ່ອອກຕົນຍາດໂຍມ ເລື່ອງຊັກຊວນເນາະ ອອກຕົນຍາດໂຍມໃນການປະຕິບັດທຳ ກໍຄືປະຕິບັດຕາມວິທີທີ່ພຸດທະອົງເພິ່ນແນະນຳ ຫຼື ພຸດທະອົງໄດ້ຊົງບຳເພັນວິທີພາວະນາທຳ ຫຼືວ່າການຈະເລີນສະຕິນີ້ ຢູ່ໃນພະຊົນຊີບຂອງອົງສຳມາສຳພຸດທະເຈົ້າ ເພິ່ນໄດ້ອາໄສບົດທຳຕົວນີ້ເນາະ ຫຼືເພິ່ນໄດ້ຢູ່ໃນວິຫານທຳຕົວນີ້ ຕະຫຼອດຈົນເພິ່ນໄດ້ຕັດສະຮູ້ ຕັດສະຮູ້ແລ້ວເພິ່ນກໍໄດ້ຢູ່ຕາມຫຼັກທຳຕົວນີ້ ຄືຫຼັກທຳທີ່ວ່າດ້ວຍອານາປານະສະຕິເນາະ ຄືມີສະຕິຮູ້ລົມຫາຍໃຈເຂົ້າອອກ ເຫັນກາຍໃນກາຍ ເຫັນເວທະນາໃນເວທະນາ ເຫັນຈິດໃນຈິດ ເຫັນທຳໃນທຳ ຫຼືວ່າຕາມເຫັນເວທະນາ ຕາມເຫັນກາຍໃນກາຍຢູ່ເປັນປະຈຳ, ຫາຍໃຈເຂົ້າຢູ່ ຫາຍໃຈອອກຢູ່, ຕາມເຫັນເວທະນາໃນເວທະນາທັງຫຼາຍຢູ່, ຫາຍໃຈເຂົ້າຢູ່ ຫາຍໃຈອອກຢູ່, ຕາມເຫັນຈິດໃນຈິດຢູ່ເປັນປະຈຳເນາະ, ຫາຍໃຈເຂົ້າຢູ່ ຫາຍໃຈອອກຢູ່, ຕາມເຫັນທຳໃນທຳທັງຫຼາຍ, ຫາຍໃຈເຂົ້າຢູ່ ຫາຍໃຈອອກຢູ່. ນີ້ຄືບົດທີ່ວ່າດ້ວຍອານາປານະສະຕິເນາະ, ທີ່ພຸດທະອົງເພິ່ນຊັກຊວນ ຫຼືວ່າແນະນຳເນາະ, ແນະນຳ ຫຼືວ່າເຊີນຊວນອອກຕົນຍາດໂຍມເນາະ ໄດ້ປະພຶດປະຕິບັດ ເພາະວ່າມີອານິສົງຫຼາຍເນາະ, ເພິ່ນພັນລະນາອານິສົງຂອງການຈະເລີນອານາປານະສະຕິນີ້ ມີອານິສົງຫຼາຍເນາະ ອອກຕົນຍາດໂຍມ. ເຈົ້າ ສະບາຍດີ. ກໍຄື ເຈົ້າ ໃນທີ່ນີ້ເພິ່ນ ຜູ້ທີ່ຈະເລີນອານາປານະສະຕິເນາະ, ຜູ້ກະທຳໃຫ້ຫຼາຍແລ້ວ ເຮັດໃຫ້ຫຼາຍແລ້ວເນາະ ມີອານິສົງຢູ່ເຈັດຢ່າງ ເພິ່ນວ່າ. ອານິສົງທີໜຶ່ງ ຄືການບັນລຸອະລະຫັນຕະຜົນທັນທີໃນປັດຈຸບັນ. ຂໍ້ສອງນີ້ ຖ້າບໍ່ເຊັ່ນນັ້ນ ກໍຍ່ອມບັນລຸອະລະຫັນຕະຜົນໃນການແຫ່ງມໍລະນະເນາະ, ຄືເວລາທີ່ທຳກາລະ ຄືເວລາຕາຍ ເພິ່ນວ່າ. ຂໍ້ສາມ ຄື ຖ້າບໍ່ເຊັ່ນນັ້ນ ເພາະສິ້ນໂອຣຳພາຄິຍະສັງໂຍດຫ້າ ຍ່ອມເປັນອັນຕະລາປະລິນິບພາຢີ ຄືເປັນຜູ້ປະລິນິບພານໃນລະຫວ່າງອາຍຸຍັງບໍ່ເຖິງເຄິ່ງໜຶ່ງເນາະ. ຖ້າບໍ່ເຊັ່ນນັ້ນ ເພາະສິ້ນໂອຣຳພາຄິຍະສັງໂຍດຫ້າ ຍ່ອມເປັນອຸປະຫັດຈະປະລິນິບພາຢີ ເປັນຜູ້ປະລິນິບພານເມື່ອໃກ້ຈະສິ້ນອາຍຸເນາະ, ຄືເປັນຜູ້ລະກິເລດເນາະ, ເປັນຜູ້ລະໂອຣຳພາຄິຍະສັງໂຍດຫ້າ ເບື້ອງຕົ້ນເປັນພະອະນາຄາມີຫັ້ນແຫຼະ ແລ້ວກໍຊິເປັນອະລະຫັນຕໍ່ໄປ. ຂໍ້ຫ້ານະ ຖ້າບໍ່ເຊັ່ນນັ້ນ ເພາະສິ້ນໂອຣຳພາຄິຍະສັງໂຍດຫ້າ ຍ່ອມເປັນອະສັງຂາລະປະລິນິບພາຢີເນາະ, ຜູ້ຈະປະລິນິບພານໂດຍບໍ່ຕ້ອງໃຊ້ຄວາມພຽນຫຼາຍ. ແລ້ວກໍຂໍ້ຫົກ ຖ້າບໍ່ເຊັ່ນນັ້ນ ເພາະສິ້ນໂອຣຳພາຄິຍະສັງໂຍດຫ້າ ຍ່ອມເປັນສະສັງຂາລະປະລິນິບພາຢີ ຜູ້ຈະປະລິນິບພານໂດຍໃຊ້ຄວາມພຽນຫຼາຍ. ຕົວສຸດທ້າຍເນາະ ຂໍ້ເຈັດ ຖ້າບໍ່ເຊັ່ນນັ້ນ ເພາະສິ້ນໂອຣຳພາຄິຍະສັງໂຍດຫ້າ ຍ່ອມເປັນອຸດທັງໂສໂຕ ອະກະນິດຖາຄາມີ ຜູ້ມີກະແສໃນເບື້ອງເທິງໄປສູ່ອະກະນິດຖະພົບ. ອັນນີ້ຄືອານິສົງເນາະ ຂອງອານາປານະສະຕິ ແລະ ເພິ່ນກະເວົ້າອານິສົງໃນຫຼາຍໆທາງອີກວ່າ ເພາະຈະເລີນອານາປານະສະຕິສີ່ນີ້ເນາະ ຈະເລີນໃຫ້ຫຼາຍແລ້ວ ເຮັດໃຫ້ຫຼາຍແລ້ວ ຍ່ອມທຳທຳທັງສີ່ໃຫ້ບໍລິບູນເນາະ ຄືເຮັດສະຕິປະທານສີ່ເນາະ, ສະຕິປະທານສີ່ຍ່ອມບໍລິບູນ. ໃນເມື່ອສະຕິປະທານສີ່ບໍລິບູນ ຍ່ອມທຳທຳທັງເຈັດໃຫ້ບໍລິບູນ ກໍຄືໂພດຊົງເຈັດເນາະ, ມີໂພດຊົງເຈັດທີ່ບໍລິບູນ. ນີ້ຄືອານິສົງຂອງການຈະເລີນອານາປານະສະຕິ. ຄັນຜູ້ໃດເຮັດໃຫ້ສົມບູນຢູ່ ມີອານິສົງຫຼາຍເນາະ ອອກຕົນຍາດໂຍມ ຜູ້ທີ່ຈະບຳເພັນພາວະນາ ອົງສຳມາສຳພຸດທະເຈົ້າເພິ່ນຈຶ່ງແນະນຳເນາະ ໃຫ້ຝຶກອານາປານະສະຕິ. ກະດັ່ງທີ່ອາຈານກິ່ງແກ້ວເນາະ ໄດ້ເວົ້າໄປວ່າ ໃຫ້ຝຶກແນວໃດນະ ຝຶກອານາປານະສະຕິ. ເພິ່ນກະວ່າ ສະໄໝໃດເນາະ ເມື່ອເຮົາຫາຍໃຈເຂົ້າຍາວ ກໍຈົ່ງຮູ້ຊັດວ່າເຮົາຫາຍໃຈເຂົ້າຍາວ, ເມື່ອເຮົາຫາຍໃຈອອກຍາວ ກໍຮູ້ຊັດວ່າເຮົາຫາຍໃຈອອກຍາວ. ເມື່ອເຮົາຫາຍໃຈເຂົ້າສັ້ນ ກໍຮູ້ຊັດວ່າເຮົາຫາຍໃຈເຂົ້າສັ້ນ, ເມື່ອເຮົາຫາຍໃຈອອກສັ້ນ ກໍຮູ້ຊັດວ່າເຮົາຫາຍໃຈອອກສັ້ນເນາະ. ຍ່ອມທຳການຝຶກຝົນສຶກສາວ່າເຮົາເປັນຜູ້ຮູ້ພ້ອມສະເພາະເຊິ່ງກາຍທັງປວງຫາຍໃຈເຂົ້າເນາະ, ວ່າເຮົາເປັນຜູ້ຮູ້ພ້ອມສະເພາະເຊິ່ງກາຍທັງປວງຫາຍໃຈອອກ. ຄືຂະນະທີ່ຫາຍໃຈເຂົ້າຫາຍໃຈອອກເນາະ ກະຮູ້ພ້ອມສະເພາະເຊິ່ງກາຍທັງປວງ. ຕໍ່ໄປກໍຄື ຍ່ອມທຳການຝຶກຫັດສຶກສາວ່າເຮົາເປັນຜູ້ທຳກາຍສັງຂານໃຫ້ລຳງັບ ສະຫງົບລຳງັບ ຫາຍໃຈເຂົ້າ ວ່າເຮົາເປັນຜູ້ຫ້າມກາຍະສັງຂານໃຫ້ສະຫງົບລະງັບຢູ່ຫາຍໃຈອອກ. ອັນນີ້ຄືຜູ້ຝຶກເພື່ອເຫັນກາຍໃນກາຍເນາະ. ຄັນເຫັນເວທະນາໃນເວທະນາກໍຄືພະຍາຍາມເນາະ ເຫັນວ່າສະໄໝໃດ ວ່າຍ່ອມຝຶກ ເຮົາຍ່ອມຝຶກ ທຳການຝຶກຫັດສຶກສາເນາະ ວ່າເຮົາເປັນຜູ້ຮູ້ພ້ອມສະເພາະເຊິ່ງປີຕິຫາຍໃຈເຂົ້າຢູ່ ຮູ້ພ້ອມສະເພາະເຊິ່ງປີຕິຫາຍໃຈອອກຢູ່. ແລ້ວກະຕໍ່ໄປກໍຄືຍ່ອມທຳການຝຶກຫັດສຶກສາຢູ່ວ່າ ເຮົາເປັນຜູ້ຮູ້ພ້ອມສະເພາະເຊິ່ງສຸກຫາຍໃຈເຂົ້າຢູ່ ຫາຍໃຈອອກຢູ່ ແລ້ວກະຮູ້ພ້ອມເນາະ. ຕໍ່ໄປຄືເຮົາເປັນຜູ້ທຳການສຶກສາ ຝຶກຫັດສຶກສາຢູ່ວ່າ ເຮົາເປັນຜູ້ຮູ້ພ້ອມສະເພາະເຊິ່ງຈິດຕະສັງຂານຫາຍໃຈເຂົ້າຢູ່ ຫາຍໃຈອອກຢູ່. ຕໍ່ໄປກໍຄືຍ່ອມທຳການຝຶກຫັດສຶກສາວ່າ ເຮົາເປັນຜູ້ທຳຈິດຕະສັງຂານໃຫ້ສະຫງົບລະງັບ ຫາຍໃຈເຂົ້າຢູ່ ທຳຈິດຕະສັງຂານໃຫ້ສະຫງົບລະງັບ ຫາຍໃຈອອກຢູ່. ພິກຂຸ ຄັນຝຶກໄດ້ແນວນີ້ເນາະ ເພິ່ນກໍວ່າ ອັນນີ້ຄືເປັນຜູ້ເຫັນເນາະ ເຫັນເວທະນາໃນເວທະນາ. ຕໍ່ໄປຄັນເຮົາຢາກຝຶກເນາະ ຝຶກໄປຄືເພື່ອເຫັນຈິດໃນຈິດເນາະ ຄືສະໄໝໃດເຮົາຍ່ອມທຳການຝຶກຫັດສຶກສາວ່າເຮົາເປັນຜູ້ຮູ້ພ້ອມສະເພາະເຊິ່ງຈິດ ວ່າເຮົາເນາະ ກຳລັງຫາຍໃຈເຂົ້າກໍດີ ຫາຍໃຈອອກຢູ່ກໍດີ ຍ່ອມທຳການຝຶກຫັດວ່າເຮົາເປັນຜູ້ທຳຈິດໃຫ້ປະໂມດຍິ່ງຢູ່ເນາະ ຫາຍໃຈເຂົ້າຢູ່ ຫາຍໃຈອອກຢູ່ ແລ້ວກໍທຳການຝຶກຫັດສຶກສາວ່າເຮົາເປັນຜູ້ທຳຈິດໃຫ້ຕັ້ງໝັ້ນ ຫາຍໃຈເຂົ້າຢູ່ ຫາຍໃຈອອກຢູ່ ແລ້ວກໍຍ່ອມທຳການຝຶກຫັດສຶກສາວ່າເຮົາເປັນຜູ້ທຳຈິດໃຫ້ປ່ອຍຢູ່ ຫາຍໃຈເຂົ້າຢູ່ ຫາຍໃຈອອກຢູ່. ອັນນີ້ເພິ່ນເອີ້ນວ່າເປັນຜູ້ເຫັນຈິດໃນຈິດເນາະ ເປັນຜູ້ເຫັນຈິດໃນຈິດ ມີສະຕິບໍ່ຫຼົງລືມເນາະ ມີສະຕິສຳປະຊັນຍະຝຶກຢູ່ວ່າການເຫັນຈິດໃນຈິດ. ແລ້ວກໍຕໍ່ໄປເນາະ ເຮົາກໍຝຶກວ່າສະໄໝໃດຍ່ອມທຳການຝຶກຫັດສຶກສາຢູ່ ເຮົາເປັນຜູ້ເຫັນເຊິ່ງຄວາມບໍ່ທ່ຽງຢູ່ເປັນປະຈຳ ຫາຍໃຈເຂົ້າຢູ່ ເຫັນຄວາມບໍ່ທ່ຽງຢູ່ເປັນປະຈຳ ຫາຍໃຈອອກຢູ່ ຍ່ອມທຳການຝຶກຝົນ ຝຶກຫັດສຶກສາວ່າເຮົາເປັນຜູ້ເຫັນເຊິ່ງຄວາມຈາງຄາຍຢູ່ເປັນປະຈຳ ຫາຍໃຈເຂົ້າຢູ່ ຫາຍໃຈອອກຢູ່. ແລ້ວກໍຕໍ່ໄປຄືຍ່ອມທຳການຝຶກຫັດສຶກສາວ່າເຮົາເປັນຜູ້ເຫັນເຊິ່ງຄວາມດັບບໍ່ເຫຼືອຢູ່ເປັນປະຈຳ ຫາຍໃຈເຂົ້າຢູ່ ຫາຍໃຈອອກຢູ່ເນາະ. ຕໍ່ໄປກໍຄືຍ່ອມທຳການຝຶກຫັດສຶກສາວ່າເຮົາເປັນຜູ້ເຫັນເຊິ່ງຄວາມສະຫຼັດຄືນຢູ່ເປັນປະຈຳ ຫາຍໃຈເຂົ້າຢູ່ ຫາຍໃຈອອກຢູ່. ອັນນີ້ຄືວິທີທີ່ເອີ້ນວ່າຝຶກເນາະ ອານາປານະສະຕິ ກໍເພື່ອອານິສົງດັ່ງທີ່ວ່າມາແຫຼະ ມີອານິສົງຫຼາຍເນາະ ອອກຕົນຍາດໂຍມ ມີອານິສົງຄືຕັ້ງແຕ່ພຸ້ນແຫຼະ ໄດ້ບັນລຸໂສດາບັນເນາະ ໄດ້ບັນລຸອະລະຫັນເນາະ ໃນທັນທີ ແລ້ວກະບັນລຸອະລະຫັນໃນການຕໍ່ມາ ແລ້ວກະບັນລຸອະນາຄາມີເນາະ ບັນລຸອະນາຄາມີ ແລ້ວກະຊິບັນລຸອະລະຫັນຕໍ່ໄປ ແລ້ວກະອານິສົງຕໍ່ໄປກໍຄືເປັນຜູ້ເຮັດເນາະ ສະຕິປັດຖານ ອັນຊົງຈິດທີ່ສົມບູນ. ເມື່ອມີອານິສົງຫຼາຍປານນີ້ເນາະ ເຮົາກະຈົ່ງພະຍາຍາມພາກັນຝຶກເນາະ ຝຶກເພື່ອໃຫ້ເຮົານັ້ນເປັນຜູ້ທີ່ຕັ້ງໝັ້ນເນາະ ຕັ້ງໝັ້ນຢູ່ໃນທຳຂອງອົງພະສຳມາສຳພຸດທະເຈົ້າ. ອັນນີ້ຄືເພິ່ນກະພັນລະນາເລື່ອງການທີ່ເອີ້ນວ່າຝຶກອານາປານະສະຕິນີ້ເປັນຜູ້ທີ່ມີອານິສົງຫຼາຍເຖິງຂະໜາດນີ້ເນາະ ກໍໜ້າສົນໃຈ. ແລະເພິ່ນກໍເວົ້າຢູ່ໃນສູດອື່ນໆອີກ ເພິ່ນວ່າ ເມື່ອເນາະ ເຮົາປະສົງຢູ່ວ່າຄວາມບໍ່ຫວັ່ນໄຫວເນາະ ຍົກໂຄງຂອງກາຍ ຫຼືວ່າຄວາມບໍ່ຫວັ່ນໄຫວຍົກໂຄງຂອງຈິດກໍຕາມ ເຮົາບໍ່ຢາກໃຫ້ມັນເກີດຂຶ້ນ ເຮົາກໍຈົ່ງຈະເລີນອານາປານະສະຕິນະ ເຮົາຊິລະງັບໄດ້ ເນາະ, ລະງັບການທີ່ວ່າຫວັ່ນໄຫວຍົກໂຂງຂອງກາຍຂອງຈິດກໍດີ ຍ່ອມລະງັບໄດ້ ດ້ວຍອຳນາດແຫ່ງການຈະເລີນເຊິ່ງອານາປານະສະຕິ. ອັນນີ້ຄືອານິສົງເນາະ ມີຫຼາຍ. ແລ້ວອັນນີ້ກໍຄືອານິສົງເນາະ. ບັດນີ້ເພິ່ນກໍເວົ້າໄປອີກວ່າ ອານິສົງວ່າ ຖ້າເນາະ ເຮົານັ້ນຢາກກຳຈັດຄວາມຟຸ້ງຊ່ານເນາະ ຄວາມຟຸ້ງຊ່ານ ຫຼືວ່າຄວາມຂຸ້ນຄິດ ກ່ຽວກັບບັນຫາເລື່ອງອະດີດ ເລື່ອງອະນາຄົດ ເລື່ອງແມ່ນຫຍັງກໍດີເນາະ ເລື່ອງບ້ານເລື່ອງເຮືອນ ເລື່ອງການຢູ່ການກິນ ເລື່ອງກ່ຽວກັບຄູ່ຜົວຕົວເມຍ ຜິດຂ້ອງຕ້ອງຖຽງກັນ ຄັນເຮົາຢາກໃຫ້ມັນໝົດສິ້ນໄປ ດັ່ງນີ້ ເພິ່ນວ່າ ຈົ່ງຈະເລີນອານາປານະສະຕິໃຫ້ເປັນຢ່າງດີ ເພິ່ນວ່າ. ຕໍ່ໄປເພິ່ນກໍວ່າອີກວ່າ ຄັນເຮົາຢາກເປັນຜູ້ເນາະ ມີຄວາມຮູ້ສຶກທີ່ດີໆເນາະ ຕໍ່ໂລກ ຄືຕໍ່ສິ່ງທັງປວງນີ້ແຫຼະ ເຮົາກະຈົ່ງເນາະ ຈະເລີນອານາປານະສະຕິ ແລ້ວເຮົາກະຍ່ອມກຳຈັດໄດ້ເນາະ ເປັນຜູ້ທີ່ມີຄວາມຮູ້ສຶກທີ່ດີໆຕໍ່ໂລກນີ້ ເຮົາຍ່ອມຝຶກໄດ້. ຕໍ່ໄປເຮົາຄືຢາກເປັນຜູ້ທີ່ວ່າມີຈິດໃຈທີ່ວາງເນາະ ວາງໄດ້ ຫຼືວ່າເປັນຜູ້ຢູ່ອຸເບກຂາ ມີສະຕິສຳປະຊັນຍະຢູ່ເນາະ ຄືວາງໃຈ ທຳໃຈໄດ້ຕໍ່ໂລກທີ່ເກີດຂຶ້ນ ໂລກທີ່ໜ້າຮັກໜ້າຍິນດີ ທີ່ມາທາງຮູບນະ ມາທາງຕາ ມັນເອີ້ນວ່າຕາກະທົບກັບຮູບ ເອີ້ນວ່າເປັນທີ່ໜ້າຍິນດີ ບໍ່ໜ້າຍິນດີກໍຕາມ ທີ່ມາທາງຫູ ຄືມາດ້ວຍສຽງເນາະ ທີ່ໜ້າຍິນດີ ບໍ່ໜ້າຍິນດີກໍຕາມ ຫຼືມາທາງດັງ ຄືມາດ້ວຍກິ່ນ ທີ່ເປັນທີ່ໜ້າຍິນດີ ບໍ່ໜ້າຍິນດີກໍຕາມ ທີ່ມາທາງລີ້ນ ທີ່ເປັນລົດຊາດເນາະ ທີ່ເປັນທີ່ໜ້າຍິນດີ ບໍ່ໜ້າຍິນດີກໍຕາມ ທີ່ມາທາງກາຍ ຄືເປັນໂຜດຖຳພະເຢັນຮ້ອນອ່ອນແຂງ ເປັນທີ່ໜ້າຍິນດີ ບໍ່ໜ້າຍິນດີກໍຕາມ ທີ່ມາໃນທາງທຳມາລົມ ທີ່ມາໃນທາງໃຈ ເອີ້ນວ່າເປັນທຳມາລົມ ເປັນທີ່ໜ້າຍິນດີ ຫຼືບໍ່ໜ້າຍິນດີກໍຕາມເນາະ. ຄັນເຮົາຢາກເປັນຜູ້ທີ່ວ່າທຳໃຈໄດ້ເນາະ ຕໍ່ໂລກ ຫຼືວ່າຕໍ່ສິ່ງທັງປວງທີ່ມາສຳຜັດກັບຕາ ຫູ ດັງ ລີ້ນ ກາຍ ໃຈເຮົາ ເຮົາຈົ່ງຈະເລີນອານາປານະສະຕິເນາະ ເຮົາຊິລະງັບໄດ້ ຫຼືວ່າເຮົາຊິກຳນົດຮູ້ເນາະ ວ່າຄວາມທຸກ ຮູ້ເຊິ່ງອະລິຍະສັດ ຮູ້ເຫດໃຫ້ເກີດທຸກ ຮູ້ເຊິ່ງວິທີດັບທຸກ ແລ້ວກໍຮູ້ເຖິງຄວາມດັບເນາະ ບໍ່ເຫຼືອແຫ່ງທຸກນັ້ນໄດ້. ເພາະວ່າແມ່ນຫຍັງ? ເພາະວ່າຕາເນາະ ຫູ ດັງ ລີ້ນ ກາຍ ໃຈເຮົານີ້ ເຫັນວ່າ ນີ້ແຫຼະເນາະ ເປັນທຸກ. ເຮົາຈົ່ງຮອບຮູ້ເນາະ ເລື່ອງຕາ ເລື່ອງຫູ ເລື່ອງດັງ ເລື່ອງລີ້ນ ເລື່ອງກາຍ ເລື່ອງໃຈ ແລ້ວກໍຮອບຮູ້ເລື່ອງການສຳຜັດເນາະ ທີ່ເປັນໄປທາງຕາ ຫູ ດັງ ລີ້ນ ກາຍ ໃຈ ແລ້ວມັນເກີດທຸກຂຶ້ນໄດ້ແນວໃດເນາະ ມັນເປັນເຫດໃຫ້ເກີດທຸກແນວໃດ ແລ້ວມັນດັບທຸກໄດ້ແນວໃດເນາະ ແລ້ວກະວິທີດັບທຸກຊິເຮັດແນວໃດ ແລ້ວກະເວທະນາທີ່ເກີດຂຶ້ນເພາະການສຳຜັດທາງຕາ ຫູ ດັງ ລີ້ນ ກາຍ ໃຈນັ້ນເອງ ທີ່ເອີ້ນວ່າເວທະນາເກີດມາຈາກຜັດສະນັ້ນແຫຼະເນາະ ທີ່ວ່າເປັນປັດໄຈໃຫ້ເກີດເປັນສຸກເປັນທຸກ ແລ້ວມັນເປັນເຫດໃຫ້ເກີດຕັນຫາ ໃຫ້ເກີດອຸປາທານ ໃຫ້ເກີດພົບ ເກີດຊາດ ເກີດທຸກ ເກີດທຸກກາຍທຸກໃຈຂຶ້ນມາແນວໃດ. ນີ້ເຮົາຝຶກຕາມອານາປານະສະຕິ ເຮົາຊິຮູ້ເນາະ ເຮົາຊິຮູ້ເນາະ ໃນການທີ່ວ່າເຮັດໃຫ້ຈິດສະຫງົບລະງັບ ເຮົາຊິຮູ້ວິທີການຝຶກ ເພື່ອໃຫ້ຮູ້ ຮອບຮູ້ເຊິ່ງຕາ ຫູ ດັງ ລີ້ນ ກາຍ ໃຈ ຮອບຮູ້ເຊິ່ງສຳຜັດເນາະ ສຳຜັດທີ່ເກີດຂຶ້ນມາທາງຕາ ຫູ ດັງ ລີ້ນ ກາຍ ໃຈ ແລ້ວກໍຊິຮູ້ເຊິ່ງສິ່ງທີ່ອາໄສຜັດສະ ແລະ ເກີດຂຶ້ນເນາະ ກໍຄືເວທະນາ ແລ້ວກໍເປັນເຫດປັດໄຈໃຫ້ເກີດຕັນຫາ ເກີດອຸປາທານ ເກີດພົບ ເກີດຊາດ ເກີດທຸກຂຶ້ນມາເນາະ. ກໍຂໍຈະເລີນພອນເນາະ ທ່ານຜູ້ຟັງ ຜູ້ທີ່ສົນໃຈໃນການປະພຶດປະຕິບັດ ຈົ່ງຝຶກຕາມວິທີທາງຂອງອານາປານະສະຕິ ຕາມຄວາມເໝາະສົມເນາະ. ອັນນີ້ກໍເປັນວິທີທີ່ວ່າພຸດທະອົງເນາະ ເພິ່ນໄດ້ໃຊ້ເປັນວິຫານທຳ ເພິ່ນໄດ້ຢູ່ຕັ້ງແຕ່ກ່ອນຕັດສະຮູ້ ຕັດສະຮູ້ແລ້ວ ເພິ່ນກໍໄດ້ໃຊ້ອານາປານະສະຕິນີ້ເປັນທຳມະວິຫານ ເປັນເຄື່ອງຢູ່ ເປັນເຄື່ອງຈະເລີນໃຈເນາະ. ລ້ວເພິ່ນກໍຊັກຊວນເນາະ ໃຫ້ສາວົກ ຫຼືວ່າຜູ້ເດີນຕາມ ຜູ້ເຊື່ອຟັງເພິ່ນນັ້ນໄດ້ປະພຶດປະຕິບັດຕາມ. ເປັນວິທີທີ່ງ່າຍໆເນາະ ບໍ່ໄດ້ຍາກ ວິທີທີ່ງ່າຍໆ ບໍ່ໄດ້ໂລດໂຜນ ບໍ່ເປັນຕາໜ້າຢ້ານວ່າຊັ້ນຊະ ບໍ່ເປັນຕາໜ້າຕົກໃຈ. ກໍຂໍເຊີນຊວນເນາະ ຊັກຊວນອອກຕົນຍາດໂຍມຢ່າງເທົ່ານີ້. ຕໍ່ໄປຊິໄດ້ເປີດສາຍໜ້າໄມເນາະ ຜູ້ໃດຢາກສົນທະນາ ຫຼືວ່າມີຄຳຖາມ ຫຼືວ່າມີຂໍ້ໂອ້ລົມ ກະໂທເຂົ້າມາໄດ້ເນາະ ທີ່ 030 2821 ເບີເກົ່າເນາະ 030 2821. ຜູ້ໃດຢາກສົນທະນາ ສາຍເຂົ້າມາແລ້ວເນາະ ກະຈະເລີນພອນເນາະ. ເຈົ້າ ຈະເລີນພອນແມ່ອອກ ພອນວິທະຍຸແດ່ເນາະ ມັນ ໂດຍ ໂດຍ ພອນ ຈະເລີນພອນແມ່ອອກ ກາບນະມັດສະການພະອາຈານ. ຈະເລີນພອນ ມີຫຍັງເນາະ? ອັນ ສົມມຸດວ່າເລື່ອງກຳເກົ່ານີ້ ເຮົາທຳບຸນຊາດນີ້ນີ້ ເຮົາຈະລະເວັ້ນໄດ້ບໍ່? ເຮົາຈະອັນລົດໜ້ອຍລົງໄດ້ບໍ່? ກຳເກົ່າເນາະ ກຳເກົ່າ ກຳເກົ່າທີ່ເຮົາມີຜ່ານມາ ສົມມຸດວ່າມີຫຍັງກະຢ່າເນາະ ແຕ່ວ່າປັດຈຸບັນນີ້ເຮົາຈະທຳບຸນໄປຕະຫຼອດ ມັນຈະຫຼີກເວັ້ນໄດ້ບໍ່? ມັນຈະລົດລົງໄດ້ບໍ່? ດຽວຮັບຟັງທາງວິທະຍຸເນາະແມ່ອອກ. ໂດຍ ອີກຂໍ້ໜຶ່ງ ອີກຂໍ້ໜຶ່ງ ເອົາ ສົມມຸດວ່າລູກບໍ່ໄປນຳທຳມາດເນາະ ແຕ່ວ່າລູກຫັ້ນຈະໄດ້ໄປສົ່ງເຮົາເປັນລົດລາງພາຫະນະ ແລ້ວເຂົາໄປສົ່ງຮອດວັດຮອດວາ ເຂົາຈະໄດ້ຜະລາກຸສົນບໍ່ ຫຼືວ່າແນວໃດ? ມີເທົ່ານັ້ນເນາະແມ່ອອກເນາະ. ໂດຍ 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 ຮັບຟັງວິທະຍຸ ກໍມີຄຳຖາມເນາະວ່າກຳເກົ່າ ວ່າເຮົາປະຕິບັດທຳ ຫຼືວ່າເຮົາທຳບຸນແລ້ວເພື່ອຊຳລະລ້າງນີ້ ກຳເກົ່າໃນຄວາມໝາຍກໍທຳບຸນເພື່ອຊຳລະລ້າງ ຫຼືວ່າເພື່ອປົດໜີ້ວ່າຊັ້ນຊະເນາະ ຄືກຳເກົ່າກໍປຽບເໝືອນກັບໜີ້ຫັ້ນແຫຼະ ຊິປະຕິບັດໄດ້ບໍ່? ທີ່ຈິງເນາະ ການພຽງແຄ່ທຳທານເນາະ ຄັນເຮັດບໍ່ຖືກວິທີກະ ມັນກະເປັນໄປໄດ້ຍາກຢູ່. ອົງສຳມາສຳພຸດທະເຈົ້າຈຶ່ງແນະນຳໃຫ້ປະຕິບັດຕາມອະລິຍະມັກມີອົງແປດເນາະ ປະກອບດ້ວຍສຳມາທິດຖິ, ສຳມາສັງກັບປະ, ສຳມາວາຈາ, ສຳມາກຳມັນຕະ, ສຳມາອາຊີວະ, ສຳມາວາຍາມະ, ສຳມາສະຕິ, ສຳມາສະມາທິ. ໂຕນີ້ເປັນໂຕແກ້ກຳເນາະ ອອກຕົນຍາດໂຍມ. ກຳເກົ່າກະຍ່ອມແກ້ໄດ້, ກຳໃໝ່ກະຍ່ອມແກ້ໄດ້. ກຳເກົ່າກໍຄືການກະທຳທາງກາຍ, ວາຈາ, ໃຈທີ່ເຮັດໄປແລ້ວເນາະ. ກຳໃໝ່ທີ່ຈະເກີດຂຶ້ນ ມັນກໍຊິເກີດທີ່ກາຍ, ວາຈາ, ໃຈ. ຈັ່ງຊັ້ນ ຄັນເຮົາສັງລວມຢູ່ໃນອະລິຍະມັກມີອົງແປດຢູ່ເນາະ ໃນເມື່ອຕາ, ຫູ, ດັງ, ລີ້ນ, ກາຍ, ໃຈນັ້ນກຳລັງທຳງານ ຫຼືວ່າຕາກຳລັງເຫັນຮູບ, ຫູກຳລັງຟັງສຽງຈັ່ງຊີ້ນະ ມັນຄືມັນກຳລັງສຳຜັດທາງອາຍັດຕະນະຢູ່. ເຮົາໃຊ້ອະລິຍະມັກມີອົງແປດ, ເຮົາມີສະຕິສຳປະຊັນຍະຢູ່, ເດີນຕາມອະລິຍະມັກມີອົງແປດຢູ່ ກໍຍ່ອມລະງັບໄດ້ເນາະ. ເປັນໂຕຕັດກຳທີ່ແທ້ຈິງ ຄືມີແຕ່ອະລິຍະມັກມີອົງແປດ, ບໍ່ແມ່ນນ້ຳມົນນ້ຳມັນເນາະ, ບໍ່ແມ່ນການຜູກຄໍຕໍ່ແຂນ, ບໍ່ແມ່ນຫຼອດແມ່ນຫຍັງ, ຄາຖາແມ່ນຫຍັງທີ່ຈະມາແກ້ກຳໃຫ້ໄດ້. ມີແຕ່ການປະຕິບັດຕາມອະລິຍະມັກມີອົງແປດເທົ່ານັ້ນ ເປັນຕົວຕັດກຳ, ເປັນຕົວແກ້ກຳ, ແກ້ໄດ້ເນາະ. ເພາະພຸດທະອົງເປັນຜູ້ກ່າວເອງ, ເພິ່ນວ່າຜູ້ໃດອາໄສເຊິ່ງກັນລະຍານະມິດ ຄືອະລິຍະມັກມີອົງແປດນີ້ແລ້ວ, ຜູ້ມີຄວາມເກີດເປັນທຳມະດາ ຍ່ອມພົ້ນຈາກຄວາມເກີດ, ຜູ້ມີຄວາມແກ່ເປັນທຳມະດາ ຍ່ອມພົ້ນຈາກຄວາມແກ່, ຜູ້ມີຄວາມເຈັບໄຂ້ເປັນທຳມະດາ ຍ່ອມພົ້ນຈາກຄວາມເຈັບໄຂ້, ຜູ້ມີຄວາມຕາຍເປັນທຳມະດາ ຍ່ອມພົ້ນຈາກຄວາມຕາຍເປັນທຳມະດາເນາະ. ຜູ້ໃດມີຄວາມທຸກເປັນທຳມະດາ ກໍຍ່ອມພົ້ນຈາກຄວາມທຸກເປັນທຳມະດາ. ນີ້ຄືພຸດທະອົງເພິ່ນວ່າເອງເນາະ ວ່າການອາໄສເຊິ່ງອະລິຍະມັກມີອົງແປດນີ້ ກຳຈັດໄດ້ເນາະ, ກຳຈັດຄວາມເກີດ, ຄວາມແກ່, ຄວາມເຈັບ, ຄວາມຕາຍ. ແລ້ວກໍຕໍ່ໄປກໍຄືເລື່ອງທີ່ວ່າລູກໄປສົ່ງເນາະ ຊິໄດ້ຜະລະອານິສົງບໍ່? ທີ່ຈິງກໍເປັນຄຸນງາມຄວາມດີ ກໍຍ່ອມໄດ້ຄວາມດີ ຍ່ອມໄດ້ ເພິ່ນເອີ້ນວ່າ ທາງເຖົ້າແກ່ບູຮານເຮົາ ເອີ້ນວ່າໄດ້ພອນຫັ້ນແຫຼະເນາະ, ຄືໄດ້ຄວາມດີຫັ້ນແຫຼະເປັນເຄື່ອງຕອບແທນ. ແຕ່ວ່າຄວາມດີນັ້ນກໍມີຫຼາຍລະດັບເນາະ ອອກຕົນຍາດໂຍມ. ດີສ່ຳທີ່ເຮັດໃຫ້ເຮົາພໍໃຈ ມັນກໍດີສ່ຳໜຶ່ງ. ແຕ່ວ່າດີທີ່ແທ້ຈິງກໍຕ້ອງພະຍາຍາມເພື່ອໃຫ້ໄດ້ຍິນໄດ້ຟັງທຳຫັ້ນແຫຼະ, ສອນລູກສອນຫຼານເຂົ້າໄປ ໄດ້ຍິນໄດ້ຟັງທຳຂອງອົງສຳມາສຳພຸດທະເຈົ້າເນາະ ເພື່ອຊິໄດ້ເກີດຄວາມເຂົ້າໃຈ ແລະ ລະຊິໄດ້ມີສຳມາທິດຖິ ຮູ້ແຈ້ງເຫັນຈິງ ລະຊິໄດ້ປະພຶດປະຕິບັດຄວບຄຸມກາຍວາຈາໃຈ ບໍ່ໃຫ້ມີທຸດຈະລິດເກີດຂຶ້ນ ຄືພະຍາຍາມເດີນຕາມອະລິຍະມັກມີອົງແປດໄດ້ນັ້ນເອງເນາະ. ຊັກຊວນລູກ ຊັກຊວນຫຼານ ຊັກຊວນພໍ່ ຊັກຊວນແມ່ ຊັກຊວນຜູ້ໃດ ໃຫ້ມີສຳມາທິດຖິ ໄດ້ຍິນໄດ້ຟັງທຳເນາະ ມີສຳມາທິດຖິ ແລ້ວເດີນຕາມອະລິຍະມັກມີອົງແປດໄດ້ນະ ໂອ້ ປະເສີດທີ່ສຸດເນາະ. ຈຶ່ງວ່າຄວາມດີມັນກໍເປັນແນວນັ້ນເນາະ ມັນກໍຫຼາຍລະດັບ ດີທຳມະດາເນາະ ດີເພື່ອຮູ້ແຈ້ງເຫັນຈິງເນາະ ເຮົາກໍຊັກຊວນກັນໄດ້ເນາະ ກໍມີອານິສົງຕາມນັ້ນແຫຼະເນາະ. ດີສ່ຳໜຶ່ງ ເພິ່ນກໍວ່າຢູ່ ເພິ່ນວ່າໃຫ້ທານແກ່ ແມ້ແກ່ສັດເດຍລະສານກໍມີອານິສົງ ເພິ່ນວ່າ ແຕ່ວ່າໃຫ້ທານແກ່ຄົນເນາະ ມັນກໍປະເສີດກວ່າການໃຫ້ທານແກ່ສັດເດຍລະສານ ເພິ່ນວ່າ ແລ້ວກໍໃຫ້ທານແກ່ຄົນທີ່ມີສິນກໍຍ່ອມປະເສີດກວ່ານັ້ນອີກເນາະ ແລ້ວກໍໃຫ້ທານແກ່ພະໂສດາບັນ ຄືພະອະລິຍະເຈົ້າປະເສີດເນາະ ປະເສີດກວ່າການໃຫ້ທານແກ່ຄົນທຳມະດານັ້ນ 100 ຄັ້ງ ເພິ່ນວ່າ ຫຼືວ່າໃຫ້ທານແກ່ພະໂສດາບັນ 100 ຄັ້ງ ກໍຍັງບໍ່ປະເສີດເທົ່າກັບໃຫ້ທານແກ່ພະສະກິທາຄາມີນະ. ເພິ່ນກໍໄລ່ໆໆໄປຕາມລຳດັບນີ້ ຄວາມດີຂອງເຮົາມັນມີຕາມລຳດັບເນາະ ແລ້ວເພິ່ນກໍມາສະຫຼຸບວ່າ ຊິໃຫ້ທານຫຼາຍໆກໍຕາມເນາະ ກໍຍັງບໍ່ປະເສີດເທົ່າການທີ່ເອີ້ນວ່າມີພາວະນາເນາະ ຄືມີການຈະເລີນສະຕິເນາະ ຈະເລີນສະຕິ ຄືມີສະຕິທີ່ລົມຫາຍໃຈເຂົ້າອອກ ຄືຈະເລີນອານາປານະສະຕິນີ້ແຫຼະ. ອັນນີ້ເລີຍເອີ້ນວ່າຈະເລີນພາວະນາ ເພື່ອໃຫ້ຈິດຂອງເຮົານັ້ນມີການ ເອີ້ນວ່າມີການພາວະນາເນາະ ມີຈິດທີ່ບໍລິສຸດ ມີຈິດທີ່ຕັ້ງໝັ້ນ ມີຈິດທີ່ວ່ອງໄວໃນການທີ່ຈະທຳງານຂອງຈິດ. ເຮົາຊິພິຈາລະນາເລື່ອງໃດກໍຍ່ອມຮູ້ແຈ້ງເຫັນຈິງໄດ້ໄວເນາະ ຄືເຮົາຝຶກຈິດແນວນີ້ວ່າຊັ້ນຊະ. ອັນນີ້ມີອານິສົງຫຼາຍເນາະ ກໍຄວາມດີມັນມີຕາມລຳດັບລຳດັບມາແນວນັ້ນແຫຼະ. ເຮົາກໍໝັ່ນຝຶກຝົນເນາະ ໝັ່ນຈູງລູກຈູງຫຼານໃຫ້ເຂົ້າວັດຟັງທຳ ແລ້ວກໍໝັ່ນຝຶກຝົນຕົວເອງໄດ້ ແລ້ວກໍຝຶກຝົນລູກຫຼານນຳເນາະ ກໍມີອານິສົງໄປນຳໆກັນ. ເອົາ ກະຜູ້ໃດເນາະ ມີບັນຫາກະໂທເຂົ້າມາເນາະ. ອັນນີ້ກະເພື່ອເປັນການສົນທະນາກັນເນາະ ໜ້າໄມ ຫຼືເປັນການໃຫ້ຄວາມຄິດຄວາມເຫັນແກ່ກັນແລະກັນເນາະ. ບາງຄັ້ງບາງຄາວເຮົາກະຍັງສົງໆໃສໆຢູ່ວ່າຊັ້ນຊະ ຍັງລັງໆເລໆ ຫຼືວ່າຍັງບໍ່ແນ່ໃຈໃນການທີ່ຈະຕັດສິນໃຈສຽບຂາດຕໍ່ການປະຕິບັດ ເອີ້ນວ່າປະຕິບັດເພື່ອການສ້າງບຸນສ້າງກຸສົນນີ້ແຫຼະເນາະ ຫຼືວ່າເພື່ອການດຳເນີນຊີວິດໃຫ້ຖືກຕ້ອງຕາມຫຼັກສິນຫຼັກທຳນີ້ແຫຼະ. ນີ້ມັນກໍເປັນເລື່ອງທີ່ຈະຕ້ອງເນາະ ຊຳລະສະສາງກັນເພື່ອໃຫ້ເຂົ້າໃຈ. ອັນນີ້ຄືວິທີເນາະ ທີ່ເຮົາຄວນຝຶກຕົວເອງເພື່ອໃຫ້ເຂົ້າໃຈຕາມນັ້ນ. ແລ້ວພຸດທະອົງເພິ່ນກໍແນະນຳເນາະວ່າ ເຮົາຊິລະອະວິດຊາ ລະຄວາມບໍ່ຮູ້ຕາມທີ່ເປັນຈິງໄດ້ນີ້ ເພິ່ນກໍວ່າໃຫ້ຈະເລີນອະນິດຈັງເນາະ ອອກຕົນຍາດໂຍມ ໃຫ້ມາຈະເລີນເພື່ອໃຫ້ເຫັນອະນິດຈັງໃນຮູບ ໃນເວທະນາ ໃນສັນຍາ ໃນສັງຂານ ໃນວິນຍານເນາະ. ອະນິດຈັງກໍຄືມັນປ່ຽນແປງໄດ້ເນາະ ມັນປ່ຽນແປງ ມັນບໍ່ຄົງທີ່. ຮູບກໍປ່ຽນແປງ, ເວທະນາ ຄວາມຮູ້ສຶກກໍປ່ຽນແປງ, ສັນຍາ ຄວາມຈຳໄດ້ໝາຍຮູ້ກໍປ່ຽນແປງ, ສັງຂານ ຄວາມຄິດນຶກປຸງແຕ່ງກໍປ່ຽນແປງ, ວິນຍານກໍປ່ຽນແປງ ຄືມັນເກີດແລ້ວກໍດັບ ເກີດແລ້ວກໍດັບ. ແລະ ຕາ ຫູ ດັງ ລີ້ນ ກາຍ ໃຈ ຄືກັນ, ຮູບ ສຽງ ກິ່ນ ລົດ ໂຜດຖັບພະ ທຳມາລົມ ຄືກັນເນາະ. ແລ້ວກໍການສຳຜັດທີ່ເປັນໄປທາງຕາ ທາງຫູ ທາງດັງ ທາງລີ້ນ ກາຍ ໃຈ ກໍປ່ຽນແປງ. ແລະ ອາລົມຄືຄວາມຮູ້ສຶກທີ່ເກີດຂຶ້ນທາງຕາ ຫູ ດັງ ລີ້ນ ກາຍ ໃຈ ກໍປ່ຽນແປງໄດ້ນະ. ບາງຄັ້ງກໍພໍໃຈ ບາງຄັ້ງກໍບໍ່ພໍໃຈ, ບາງຄັ້ງກໍຖືກໃຈ ບາງຄັ້ງກໍຂັດໃຈ ຈັ່ງຊີ້ນະ. ໃນເມື່ອເຮົາເຫັນແນວນີ້ແລ້ວ ເຮົາຈົ່ງຮູ້ວ່າ ໂອ້ ອັນນີ້ມັນເປັນອະນິດຈັງເນາະ ປ່ຽນແປງໄດ້ນະ ມັນຊິບໍ່ໄດ້ດັ່ງໃຈເຮົາໝາຍ. ເຮົາບໍ່ຄວນທີ່ຈະໝາຍໝັ້ນໃຫ້ມັນໄດ້ດັ່ງໃຈເຮົາ. ເວົ້າງ່າຍໆ ຄືເຮົາບໍ່ຄວນເປັນເຈົ້າອາລົມຫັ້ນແຫຼະເນາະ, ບໍ່ຄວນເປັນເຈົ້າອາລົມ ຍຶດໝັ້ນຖືໝັ້ນໃຫ້ມັນໄດ້ຢ່າງໃຈເຮົາໝົດ. ເຮົາຕ້ອງເຫັນວ່າມັນປ່ຽນແປງໄປຕາມເຫດຕາມປັດໄຈ, ມັນບໍ່ເປັນໄປດັ່ງໃຈເຮົາໝາຍ, ມັນບໍ່ເປັນໄປຕາມຄວາມປາດຖະໜາຂອງເຮົາ. ໃນເມື່ອເຮົາເຫັນອະນິດຈັງແນວນີ້ ຊື່ວ່າອະວິດຊານີ້ຄ່ອຍຈາງໄປ, ວິດຊາຄ່ອຍເກີດຂຶ້ນເນາະ. ວິດຊາເກີດຂຶ້ນ ມັນກໍຊິປ້ອງກັນໂລກປະສາດທີ່ເຮົາໄປມົວຍຶດໝັ້ນຖືໝັ້ນຈົນໜັກອົກໜັກໃຈ, ຈົນກາຍເປັນການອົກຫັກອົກພັງ ແມ່ນຫຍັງແບບນີ້ນະ. ມັນເປັນທຸກ. ທຸກເປັນບັນຫາຂຶ້ນມາ ເປັນແນວນັ້ນເນາະ. ຈຶ່ງວ່າຫາກຈະເລີນອະນິດຈັງໄດ້ ອະນິດຈັງໃນຮູບ ໃນເວທະນາ ໃນສັນຍາ ໃນສັງຂານ ໃນວິນຍານ ຫຼືວ່າຈະເລີນເພື່ອເຫັນອະນິດຈັງໃນຫູ ຕາ ດັງ ລີ້ນ ກາຍ ໃຈກໍດີ ໃນຮູບ ສຽງ ກິ່ນ ລົດ ໂຜດຖົບພະ ທຳມາລົມກໍດີ ໃນຜັດສະ ຄືການກະທົບທາງຕາ ຫູ ດັງ ລີ້ນ ກາຍ ໃຈກໍດີ ແລ້ວກະໃນເວທະນາເນາະ ອີກ ເປັນສຸກ ເປັນທຸກ ຫຼືວ່າເປັນກາງໆ ຕໍ່ການສຳຜັດທາງຕາ ຫູ ດັງ ລີ້ນ ກາຍ ໃຈກໍດີ ເຫັນເປັນອະນິດຈັງ ປ່ຽນແປງເລື້ອຍຢູ່ແນວນີ້ເນາະ ກໍຖືວ່າຊິເປັນຜູ້ທຳລາຍອະວິດຊາເນາະ ອະວິດຊາຍ່ອມເກີດຂຶ້ນ. ເອົາ ຢ່າເວົ້າມາກໍດຳເນີນມາເຖິງຊ່ວງສຸດທ້າຍຂອງລາຍການເນາະ ກໍຂໍອວຍໄຊໃຫ້ພອນໃຫ້ອອກຕົນຍາດໂຍມທ່ານຜູ້ຟັງທັງຫຼາຍ ຈົ່ງປະສົບແຕ່ຄວາມສຸກຄວາມຈະເລີນ ມີອາຍຸ ວັນນະ ພະລະ ຈົ່ງທຸກໆຄົນເທີ້ນ.